ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ປະຕິຮູເປວະເສເທເສ ອະລິຍະມິດຕະກະໂລສິຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕນະໂລ ທະນັງທັນຍັງຍະໂສກິດຕິສຸຂັນເຈຕັງທິວັດຕະຕິ. ມື້ນີ້ກະວັນທີ 15 ເດືອນ 5 ປີ 2025 ກະເປັນ ເອີ້ນວ່າມື້ງາມຍາມດີເນາະ ເປັນວັນຄ້າຍວັນເກີດຂອງແມ່ສຸວັນເພັງ ປຸບພານຸວົງ. ເພິ່ນກໍເລີຍປາລົບຢາກຈະນິມົນຄູບາອາຈານໃຫ້ເຂົ້າມາສູ່ຕະກຸນເພື່ອຈະເລີນກຸສົນ ເອີ້ນວ່າອາຍຸວັດທະນະມົງຄົນເນາະ. ເປັນຫຍັງຈັ່ງບອກວ່າອາຍຸວັດທະນະມົງຄົນ? ບໍ່ແມ່ນອາຍຸຫຼາຍແລ້ວເປັນມົງຄົນເດີ. ຄົບມື້ເກີດຂອງເຮົາ ເຮົາກໍຫາອຸບາຍໃນການຈະເລີນກຸສົນ ຈຶ່ງເອີ້ນວ່າວັດທະນະມົງຄົນ ເປັນເຫດແຫ່ງຄວາມຈະເລີນຍິ່ງໆຂຶ້ນໄປນະ. ເມື່ອປາລົບເຖິງວັນເກີດ ວັນຄ້າຍກັບວັນເກີດ ເຮົາກໍມາຈະເລີນກຸສົນກັນ. ອາດຕະມາເຄີຍເວົ້າເລື້ອຍໆ ແລະກໍເວົ້າຢູ່ຕະຫຼອດວ່າ ຄົນຢາກຈະເຮັດບຸນ ຫາເຫດເຮັດບຸນ, ຄົນຢາກຈະເຮັດຄວາມບໍ່ດີ ກໍຫາເຫດເຮັດແນວບໍ່ດີ ແມ່ນບໍ່? ຄືຄົນເຂົາຕ້ອງການທີ່ຢາກຈະໄປຕີໄກ່ ເຂົາກໍຕ້ອງຫາເຫດໃຫ້ໄດ້ໄປຕີໄກ່. ຄົນຕ້ອງການຢາກຈະເຊຍມວຍ ເຂົາກໍຕ້ອງຫາເຫດໃຫ້ໄດ້ໄປເຊຍມວຍ ແມ່ນບໍ່? ໃນຕົງກັນຂ້າມ ຄົນຢາກໃຫ້ທານ ຢາກສະມາທານສິນ ຢາກຟັງທຳ ເຂົາກໍຫາເຫດໃນການທີ່ຈະເຮັດແນວນັ້ນ. ອາຈານເຄີຍໄດ້ເວົ້າໃຫ້ກັບຍາດໂຍມຟັງໃນຊ່ວງກ່ອນນັ້ນ ອະນາຖະປິນດິກະເສດຖີນະ ຊື້ຕຸກກະຕາແປ້ງມາໃຫ້ຫຼານສາວຫຼິ້ນ. ຫຼານສາວກໍຫຼິ້ນກັບຕຸກກະຕາແປ້ງນັ້ນ ຫຼິ້ນໄປຫຼິ້ນມາຕຸກກະຕາແປ້ງກໍຕົກແຕກ. ນາງນ້ອຍນີ້ກໍໄຫ້ ຄິດວ່າຕຸກກະຕາແປ້ງນັ້ນເປັນລູກຂອງລາວແທ້ ແລ້ວກໍໄຫ້ ລູກຂ້ອຍຕາຍແລ້ວ ລູກຂ້ອຍຕາຍແລ້ວ ວ່າຊັ້ນ. ຜູ້ໃດໄປອ່ອຍກໍບໍ່ເຊົາ. ທ່ານອະນາຖະປິນດິກະເສດຖີກໍເລີຍໄປອ່ອຍເອົາ. ເປັນຫຍັງຫຼ້າເອີຍ? ໂອ້ຍ ລູກຂອງຫຼານຕາຍ ວ່າຊັ້ນ. ລູກຂອງຫຼານຕາຍນະປູ່ເອີຍ ເຮັດຈັ່ງໃດນີ້ນະ ວ່າຊັ້ນ. ຢ່າໆ ບໍ່ເປັນຫຍັງຫຼ້າ ດຽວຜູ້ປູ່ຈະພາເຮັດບຸນແຈກເຂົ້າໃຫ້. ເບິ່ງດູຫັ້ນນະ ຫາວິທີເຮັດບຸນແຈກເຂົ້າໃຫ້ຕຸກກະຕາແປ້ງ. ຄວາມຈິງແລ້ວຕຸກກະຕາແປ້ງນີ້ມັນບໍ່ແມ່ນສິ່ງທີ່ມີຊີວິດແມ່ນບໍ່? ຖິ້ມແລ້ວກໍແລ້ວ ຄືເດັກນ້ອຍຫຼິ້ນຕຸກກະຕາຖິ້ມແລ້ວກໍແລ້ວ. ແຕ່ວ່າອະນາຖະປິນດິກະເສດຖີນີ້ຫາອຸບາຍໃນການເຮັດບຸນ ກໍເລີຍໄປນິມົນພະພຸດທະເຈົ້າ ພ້ອມດ້ວຍພະສົງມາສູ່ເຮືອນ ມາຮັບທານ ຖວາຍທານ ສະມາທານສິນ ຟັງທຳ ສົນທະນາທຳເນາະ ໃຫ້ກຸສົນມັນເກີດຂຶ້ນ. ລາວກໍເລີຍໄປເລົ່າເລື່ອງໃຫ້ພະພຸດທະເຈົ້າຟັງ ວ່າຫຼານນ້ອຍລາວນີ້ໄຫ້ເພາະເຫດຕຸກກະຕາແປ້ງນີ້ມັນແຕກ, ແຕ່ຂ້ານ້ອຍກໍເລີຍອາໄສເຫດນີ້ແຫຼະ ນິມົນໃຫ້ພະອົງເຂົ້າມາໄດ້ເຮັດບຸນ ໃຫ້ຂ້ານ້ອຍກໍໄດ້ເຮັດບຸນ ຄົນອ້ອມຂ້າງ ລູກເຕົ້າຫຼານເຫຼັນ ເພື່ອນມິດສະຫາຍ ຂ້າທາດບໍລິວານຂອງຂ້ານ້ອຍໄດ້ເຮັດບຸນນຳ. ເພິ່ນເວົ້າໃຫ້ຟັງຫັ້ນ. ພະສຳມາສຳພຸດທະເຈົ້າກໍເລີຍເວົ້າກັບເສດຖີນັ້ນວ່າ ເສດຖີເອີຍ ເປັນທຳມະດາວ່ານັກປາດບັນດິດຜູ້ມີປັນຍານີ້ນະ ເຂົາຍ່ອມຫາເຫດຢ່າງໃດຢ່າງໜຶ່ງ ແລ້ວຈະເລີນກຸສົນ. ຍັງກິນຈາຣຳມະນັງກັດຕະວາ ບຸກຄົນຜູ້ທີ່ບໍ່ມີຄວາມຖີ່ໆ ຖານະມະມັດສະລີ ບຸກຄົນຜູ້ບໍ່ຂີ້ຖີ່ ຜູ້ຍິນດີໃນການໃຫ້ ຍ່ອມອາໄສອາລົມຢ່າງໃດຢ່າງໜຶ່ງ. ຄຳວ່າອາລົມຄືເຫດ, ອາໄສເຫດຢ່າງໃດຢ່າງໜຶ່ງໃນການໃຫ້ປັນ. ປາລົບເຖິງເທວະດາຜູ້ສິງສະຖິດຢູ່ເຮືອນນັ້ນນຳ ແລ້ວເຮັດບຸນອຸທິດໃຫ້. ບາງຄັ້ງປາລົບໃຫ້ຫາຍາດຕິກາວົງສາຜູ້ລ່ວງລັບດັບຂັນໄປ ແລ້ວເຮັດບຸນອຸທິດໃຫ້. ບາງຄັ້ງປາລົບຫາທ້າວຈາຕຸມມະຫາລາດທັງສີ່ ບໍ່ວ່າຈະເປັນທ້າວທະຕະລັດຖະ, ວິຮູປະຄະ, ວິລຸນຫະກະ ເປັນຕົ້ນ ແລ້ວເຮັດບຸນອຸທິດໃຫ້. ນີ້ຄົນທີ່ມີສະຕິມີປັນຍາ, ຄົນທີ່ມີໃຈປາສະຈາກຄວາມຂີ້ຖີ່, ເຂົາຍ່ອມຫາເຫດຢ່າງໃດຢ່າງໜຶ່ງແລ້ວໃຫ້ທານ. ຕ່າງຈາກຄົນຂີ້ຖີ່ເລີຍເນາະ. ຄົນຂີ້ຖີ່ເຮັດຈັ່ງໃດກໍໄດ້ ໃຫ້ບໍ່ໄດ້ໃຫ້ ແມ່ນບໍ່? ແຕ່ຄົນທີ່ປາສະຈາກຄວາມຂີ້ຖີ່ ຫາອຸບາຍວ່າເຮັດຈັ່ງໃດເນາະ ມື້ນີ້ຂ້ອຍຊິໄດ້ໃຫ້ທານ, ມື້ນີ້ຂ້ອຍຊິໄດ້ແບ່ງປັນ, ເຂົາຈະຫາເຫດໃນການເຮັດ. ນີ້ຄືກັນ. ຄວາມຈິງແລ້ວເພິ່ນໜ້າຈະໄປສະຫຼອງພຸ້ນເດ້ມື້ນີ້ນະ ແມ່ນບໍ່? ຄົບຮອບວັນເກີດນີ້ນະ ໜ້າຈະໄປສະຫຼອງ, ແຕ່ວ່າສະຫຼອງແບບອື່ນກໍໄດ້ຢູ່ດອກ, ແຕ່ກຸສົນມັນອາດຈະບໍ່ເກີດ, ອາດຈະບໍ່ເກີດແກ່ເຮົານຳ, ອາດຈະບໍ່ເກີດແກ່ຄົນອ້ອມຂ້າງນຳ, ແຕ່ວ່າເຮົາຈະສະຫຼອງວັນເກີດໂດຍການເຮັດອຸບາຍໃຫ້ກຸສົນເກີດຂຶ້ນ. ກະປາລົບນີ້ແຫຼະ ນັບຕັ້ງແຕ່ມື້ທີ່ເພິ່ນຕັ້ງໃຈໄວ້, ເອົາ ນິມົນຄູບາອາຈານ, ກຸສົນເກີດຕັ້ງແຕ່ມື້ເລີ່ມແລ້ວເດ້ ແມ່ນບໍ່? ກຸສົນເກີດຂຶ້ນນັບຕັ້ງແຕ່ມື້ເລີ່ມທີ່ຈະໃຫ້ທານນະ. ຂົນຂວາຍບາດນີ້ ເອ ຜູ້ໃດນໍຊິໄດ້ບຸນນຳຂ້ອຍ? ຜູ້ໃດຊິໄດ້ໄປຟັງທຳ ໄປສະມາທານສິນ ໄປໃສ່ບາດຄູບາອາຈານນຳຂ້ອຍເນາະ? ກໍເລີ່ມຂົນຂວາຍ ອ້າວ ບອກຜູ້ນີ້ແດ່ ບອກຜູ້ນັ້ນແດ່ ຊັກຊວນໃນການເຮັດກຸສົນຄຸນງາມຄວາມດີ, ຕົນເອງກໍກະກຽມ. ບໍ່ວ່າຈະເປັນສະຖານທີ່, ບໍ່ວ່າຈະເປັນເຂົ້ານ້ຳຊ້ຳປາ, ບໍ່ວ່າຈະເປັນສິ່ງອຳນວຍຄວາມສະດວກຕ່າງໆ, ເລີ່ມຈັດແຈງ, ກຸສົນມັນກໍເລີ່ມເກີດຂຶ້ນເນາະ. ຕອນທີ່ກຳລັງໃຫ້ທານ, ກຸສົນກໍເກີດຂຶ້ນແລ້ວ ໃນຂະນະທີ່ໃຫ້ນັ້ນ. ແຕ່ວ່າສຸດທ້າຍນີ້ສຳຄັນຄືກັນເດ້. ເວລາເຮົາເຮັດໄປແລ້ວນີ້ນະ ກະຕ້ອງໝັ່ນລະລຶກເຖິງບຸນນີ້ກໍໄດ້ເນາະ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ປຸບເພວະທານາສຸມະໂນ ທະທັງຈິດຕັງປະສາທະເຍ ທັດຕະວາອັດຕະມະໂນໂຫຕິ ເອສາຍັນຍັດສະສຳປະທາ. ກ່ອນໃຫ້ມີໃຈດີ, ກຳລັງໃຫ້ຢູ່ໃຈຜ່ອງໃສ, ໃຫ້ໄປແລ້ວເກີດຄວາມປຶ້ມປີຕິໃຈ. ນີ້ແຫຼະສາມຢ່າງທີ່ເປັນສົມບັດຂອງຍັນ. ແມ່ນຫຍັງຍັນນີ້ນະ? ພະພຸດທະເຈົ້າບອກວ່າ ຍັນຍັດສະສຳປະທາ ສົມບັດຂອງຍັນ. ຄຳວ່າຍັນກໍຄືທານນັ້ນເອງເນາະ. ສາມຢ່າງນີ້ແຫຼະເປັນສົມບັດຂອງທານ ເພິ່ນວ່າ. ກ່ອນໃຫ້ຕ້ອງມີໃຈດີເດ້. ໃຈດີແນວໃດລະ? ຕັ້ງໃຈໄວ້ດີ, ກະກຽມເນາະ. ກຳລັງໃຫ້ຢູ່ຕ້ອງຖິ້ມທຸກສິ່ງທຸກຢ່າງ. ຜູ້ໃດຈະມາເວົ້າຈັ່ງໃດ, ມາຊວນເຮັດອີ່ຫຍັງ, ຊວນລົມອີ່ຫຍັງຢ່າງອື່ນ, ເອົາຖິ້ມໄວ້ກ່ອນຕົວນັ້ນ. ຕອນນີ້ນີ້ນະ ກຳລັງໃຫ້ ເຮົາຕ້ອງເຮັດຈິດໃຈເຮົາໃຫ້ຜ່ອງໃສ, ບໍ່ໃຫ້ຂຸ່ນມົວ. ບາດໃຫ້ໄປແລ້ວກໍໝັ່ນຕາມລະລຶກເຖິງ ໂອ້ຍ ຂ້ອຍເຮັດດີແລ້ວເນາະ, ຂ້ອຍໄດ້ນິມົນຄູບາອາຈານມາກໜ້າຫຼາຍຕາ 50-60 ອົງເຂົ້າມາສູ່ຕະກຸນຂ້ອຍ, ຂ້ອຍໄດ້ໃຫ້ທານ, ໄດ້ຟັງທຳ, ໄດ້ສົນທະນາທຳ, ຂ້ອຍໄດ້ເຮັດຕາມປະຕິປະທາຂອງພະໂພທິສັດທັງຫຼາຍເນາະ. ພະພຸດທະເຈົ້າກ່ອນຈະບັນລຸອະນຸດຕະລະສຳມາສຳໂພທິຍານ ເພິ່ນກໍເຮັດແບບນີ້ເນາະ. ພະອະລິຍະສາວົກທັງຫຼາຍ ຜູ້ທີ່ຕັດສະຮູ້ໄປແລ້ວ, ກ່ອນທີ່ເພິ່ນຈະຕັດສະຮູ້ ເພິ່ນກໍເຮັດມາແບບນີ້ເນາະ. ຂ້ອຍດີເນາະ, ຂ້ອຍມີຊີວິດຢູ່ໃນໂລກນີ້ບໍ່ສູນເປົ່າເນາະ, ຂ້ອຍໄດ້ເຮັດດີແລ້ວເນາະ. ໃຫ້ເຮົາຕາມລະນຶກເຖິງແບບນີ້. ຄັນຄົບສາມຢ່າງນີ້ ທານຂອງເຮົາຈະເປັນທານທີ່ບໍລິບູນນະ. ສະນັ້ນພວກເຮົາກໍເລີຍກະກຽມ ຄືແມ່ຊວນເພັງເພິ່ນນີ້ ເພິ່ນມົນແຕ່ດົນແລ້ວເດ້ນີ້ເດ້. ມົນໄປຮຽບຮ້ອຍ ມື້ນັ້ນເດີ ມື້ນີ້ເດີ ແລ້ວກໍຊັກຊວນອວນຕ້ານເພື່ອນມິດສະຫາຍ ໃຫ້ໄດ້ມາຮ່ວມກັນຈະເລີນກຸສົນເນາະ. ໃຫ້ທານກໍເປັນກຸສົນໃນສ່ວນໜຶ່ງ, ສະມາທານສິນກໍເປັນກຸສົນໃນສ່ວນໜຶ່ງ, ພາວະນາກໍເປັນກຸສົນໃນສ່ວນໜຶ່ງ, ການຟັງທຳກໍຊື່ວ່າການພາວະນາ. ມື້ນີ້ພວກເຮົາເລີຍມາເຮັດກຸສົນກັນ. ແລະ ຖາມວ່າເປັນຫຍັງຈຶ່ງຕ້ອງເຮັດນໍ ກຸສົນນີ້ນະ? ເປັນຫຍັງຈຶ່ງຕ້ອງເຮັດ? ຫຼາຍໆຄົນຖາມ, ຈຳເປັນຢູ່ບໍ່ທີ່ພວກເຮົາຕ້ອງເຮັດບຸນ? ຈຳເປັນບໍ່? ແມ່ອອກຫຍັງເກາະ? ນີ້ວ່າຊື່ອີ່ຫຍັງ? ຈຳເປັນບໍ່ທີ່ຕ້ອງເຮັດບຸນນີ້ນະ? ຫຼາຍໆຄົນຈະມັກຕັ້ງຄຳຖາມແບບນີ້. ອາດຕະມາກໍເລີຍຖາມຄືນໄປວ່າ ຈຳເປັນບໍ່ທີ່ຕ້ອງມີຄວາມສຸກ? ຈຳເປັນບໍ່ທີ່ຕ້ອງເປັນຜູ້ຮັ່ງຕັງມີ? ຈຳເປັນບໍ່ທີ່ຕ້ອງມີທຸລະກິດການງານດີໆ? ຄັນສິ່ງເຫຼົ່ານັ້ນຈຳເປັນ, ບຸນກໍຈຳເປັນເນາະ. ເຄີຍມີຄົນມາເວົ້າກັບອາດຕະມາວ່າ ຕາຍແລ້ວກໍແລ້ວ, ບໍ່ມີດອກບຸນບາບຫັ້ນນະ. ມີຄົນມັກເຂົ້າໃຈແບບນີ້ ແລ້ວກໍມາສົນທະນາກັບອາດຕະມາ. ອາດຕະມາກໍເລີຍຖາມຂຶ້ນວ່າ ເອົາ ຄັນຊັ້ນຊິຖາມເດີ, ຖາມວ່າເປັນອີ່ຫຍັງຄົນເຮົາເກີດມາຈຶ່ງແຕກຕ່າງກັນ? ບາງຄົນກໍລວຍໆ, ບາງຄົນກໍທຸກຍາກເອົາແທ້ເອົາວ່າ, ເຮືອນຊິຢູ່ກໍບໍ່ມີ, ເຂົ້າຊິກິນກໍບໍ່ມີ. ບາງຄົນກໍຜູ້ງາມ ຜູ້ງາມ, ແຕ່ບາງຄົນກໍຂີ້ຮ້າຍທ້າຍເປເອົາແທ້ເອົາວ່າ, ເບິ່ງກໍບໍ່ໄດ້ບາງຄົນນີ້ນະ. ບາງຄົນກໍມີຍົດຖາບັນດາສັກສູງສົ່ງ, ແຕ່ບາງຄົນກັບຕ່ຳສັກ, ຮອດບໍ່ມີຄົນຮູ້ຈັກ, ບໍ່ມີຮອດບໍລິວານ, ບໍ່ມີຮອດຄົນໃກ້ຄຽງ. ບາງຄົນເດ້ ການຂຽນໜັງສືຂອງເຂົາໜ້າດຽວ ມີມູນຄ່າຫຼາຍລ້ານຫຼາຍພັນລ້ານ, ແມ່ນບໍ່? ການເຊັນໜັງສືຂອງເຂົາແຄ່ເຊັນບາດດຽວມີລາຄາຫຼາຍຕື້, ແຕ່ບາງຄົນຂຽນໜັງສືຫຼາຍເຫຼັ້ມ ແຕ່ບໍ່ມີລາຄາເລີຍ, ເຊັນໜັງສືບໍ່ມີລາຄາເລີຍ. ເປັນຫຍັງຄືຕ່າງກັນ? ທຸກຄົນກໍຈະບອກຄຳດຽວກັນວ່າ ເພາະວ່າເຂົາມີບຸນ, ແມ່ນບໍ່? ອາດຕະມາກໍເລີຍຖາມ ເປັນຫຍັງເຂົາຈຶ່ງລວຍ ເຮົາຈຶ່ງທຸກ? ກະແນວເຂົາມີບຸນເນາະ. ເປັນຫຍັງເຂົາຈຶ່ງຜູ້ງາມ ເປັນຫຍັງເຮົາຈຶ່ງຂີ້ຮ້າຍ? ກະແນວເຂົາມີບຸນເນາະ. ມາຖິ້ມລົງບຸນຄືເກົ່າ. ເຈົ້າຈະເຊື່ອບຸນ ຫຼື ບໍ່ເຊື່ອບຸນກໍຕາມ, ແຕ່ທຸກຢ່າງເຈົ້າຈະຫາຂໍ້ສະຫຼຸບບໍ່ໄດ້ນອກຈາກບຸນ. ພະພຸດທະເຈົ້າເລີຍບອກໄວ້ຈັ່ງຊີ້ເດ້, ກຳມັດສະກາ ມະນະວາສັດຕາ ກຳມະທາຍາທາ ກຳມະພັນທູ ກຳມະໂຍນິ ກຳມະປະຕິສະລະນາ ຍັງກຳມັງ ສັດເຕ ພະວິດສະຕິ ຍະທິທັງ ຫິນັບປະນີຕະຕາຍະ. ສັດທັງຫຼາຍມີກຳເປັນຂອງຂອງຕົນເດີ ມານົບເອີຍ. ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ເປັນເຜົ່າພັນ, ເປັນທີ່ເພິ່ງອາໄສ. ກຳນັ້ນແຫຼະຍ່ອມຈັດແຈງໝູ່ສັດໃຫ້ຕ່ຳຊາມ ຫຼື ປານີດແຕກຕ່າງກັນ. ບໍ່ແມ່ນຢ່າງອື່ນໃດ ເພິ່ນວ່າ. ຄັນວ່າເປັນຍ້ອນຂີ້ຄ້ານກັບໝັ່ນກໍບໍ່ຖືກ. ບາງຄົນໝັ່ນໆແຕ່ທຸກ, ບາງຄົນຂີ້ຄ້ານລວຍ. ເຄີຍເຫັນບໍ່ ຄົນຂີ້ຄ້ານແລ້ວລວຍ? ເຂົາບໍ່ເຮັດຫຍັງຫຼາຍ, ຖ້າແຕ່ເຊັນໜັງສືເຂົາກໍລວຍ, ແມ່ນບໍ່? ອາດຕະມາເບິ່ງແມ່ອາດຕະມາດອກ, ເຮັດວຽກຕັ້ງແຕ່ນ້ອຍຈົນເຖົ້າ, ເຮັດຊຸມື້ຊຸມື້ ບໍ່ໄດ້ຢຸດບໍ່ໄດ້ຢ່ອນ, ກໍບໍ່ມີລວຍ. ເປັນຫຍັງລະ? ບໍ່ມີບຸນຄືເກົ່າ. ກໍບຸນນັ້ນແຫຼະຈັດສັນຈຳແນກ, ແມ່ນບໍ່? ສະນັ້ນບຸນຈຶ່ງເປັນສິ່ງທີ່ຈຳເປັນເດ້. ບຸນເປັນສິ່ງທີ່ຈຳເປັນຕ້ອງເຮັດ. ເມື່ອເຈົ້າຕ້ອງການຄວາມສຸກ, ເຈົ້າຈຳເປັນຕ້ອງເຮັດບຸນ, ເພາະເວລາໃດບຸນເກີດຂຶ້ນໃນໃຈເຈົ້າ, ເຈົ້າມີຄວາມສຸກກ່ອນແລ້ວ. ຖືກຫຼືບໍ່? ອ້າວ ເວລາເຈົ້າໄດ້ແບ່ງປັນສິ່ງໃດສິ່ງໜຶ່ງກໍຕາມໃຫ້ຄົນທີ່ເຂົາຕ້ອງການ ແລະ ໄດ້ໃຊ້ສອຍໄດ້ປະໂຫຍດນີ້, ຄວາມຮູ້ສຶກຂອງເຂົາດີບໍ່? ແຕ່ຄວາມຮູ້ສຶກຂອງຜູ້ໃດດີກວ່າ? ຄວາມຮູ້ສຶກຂອງເຮົານີ້ແຫຼະດີກວ່າ, ແມ່ນບໍ່? ແລະ ບຸນເກີດຂຶ້ນແລ້ວມັນເຮັດໃຫ້ເຮົາມີຄວາມສຸກໃນຂະນະທີ່ເຮັດນັ້ນແຫຼະເດ້. ທຸກໆຄັ້ງທີ່ເຮົາມີສິນ, ເຮົາຕ້ອງເດືອດເນື້ອຮ້ອນໃຈບໍ່? ໂອ້ຍ, ຢ້ານຜູ້ນັ້ນມາຕຳໜິເດ້ເນາະ ວ່າຂ້ອຍບໍ່ມີສິນ. ບໍ່, ບໍ່ຕ້ອງເດືອດເນື້ອຮ້ອນໃຈຫຍັງ, ຂ້ອຍສະບາຍ. ເຂົາເວົ້າເລື່ອງສິນມາ, ຂ້ອຍສະບາຍອົກສະບາຍໃຈ, ຂ້ອຍບໍ່ທຸກ, ແມ່ນບໍ່? ຕອນຂ້ອຍມີສິນ, ຂ້ອຍບໍ່ຕ້ອງຢ້ານຜູ້ໃດມາຂ້າມາແກງ ມາບຽດມາບຽນຂ້ອຍ. ຄັນເຈົ້າໄປຂ້າເຂົານີ້ ເຈົ້າຕ້ອງຫວັ່ນໄຫວເດ້ນີ້, ເຈົ້າຕ້ອງເກີດຄວາມເດືອດເນື້ອຮ້ອນໃຈໄດ້ເດ້ນີ້. ເຂົາຊິມາຂ້າເຮົາຄືນຕອນໃດເນາະ? ເຈົ້າໄປລັກຂະໂມຍສໍ້ໂກງເຂົາ, ເຂົາຊິມາຟ້ອງມາຮ້ອງເຮົາຕອນໃດເນາະ? ແມ່ນບໍ່? ມັນເດືອດເນື້ອຮ້ອນໃຈ. ເຈົ້າໄປປະພຶດຜິດໃນກາມ, ໂອ້ຍ ປານໃດເດ້ເນາະ? ພໍ່ເຂົາ ແມ່ເຂົາ ຜົວເຂົາຊິຮູ້, ແມ່ນບໍ່? ເຈົ້າໄປຕົວະໄປຕົ້ມເຂົາ ໂອ້ ປານໃດເດເນາະ ເຂົາຊິມາເຮັດສິ່ງທີ່ບໍ່ດີຕໍ່ຂ້ອຍ. ຄວາມເດືອດເນື້ອຮ້ອນໃຈມັນເກີດຂຶ້ນ ມັນບໍ່ມີຄວາມສຸກ. ກຸສົນລະສິນກໍຈຶ່ງເຮັດໃຫ້ເຮົາມີຄວາມສຸກເມື່ອເຮົາເປັນຜູ້ມີສິນ ໂດຍສະເພາະກຸສົນພາວະນາ. ຕອນໃດສະມາທິເກີດຂຶ້ນ ຈິດໃຈສະຫງົບ ປາກົດວ່າເງິນ 100 ລ້ານ 1000 ລ້ານກໍທຽບບໍ່ໄດ້ ແມ່ນບໍ່? ເວລາຈິດໃຈມັນສະຫງົບຫັ້ນນະ ມັນບໍ່ມີຄວາມໂລບມາຄອບງຳ ບໍ່ມີຄວາມໂກດມາຄອບງຳ ບໍ່ມີຄວາມວິປະຕິສານເດືອດເນື້ອຮ້ອນໃຈມາຄອບງຳ ມັນມີຄວາມສຸກແທ້ໆ ຈົນບໍ່ຢາກໄດ້ຫຍັງເລີຍບາງເທື່ອນະ ເນາະ. ນີ້ຄວາມສຸກມັນເກີດຂຶ້ນນະ ບຸນເປັນແບບນີ້ ແລະ ພາວະນາມັນເກີດຂຶ້ນ ເຖິງມີເລື່ອງໜັກໆມາກະທົບກະທັ່ງຈິດໃຈເຮົາ ວິປັດສະນາປັນຍາມັນເກີດຂຶ້ນ ເຫັນມັນໂດຍຄວາມເປັນສິ່ງທີ່ເປັນທຳມະດາແບບນີ້. ທຳມະດາມັນກໍເກີດຂຶ້ນແບບນີ້ແຫຼະ ແລະ ມັນກໍຕ້ອງແຕກດັບໄປເປັນທຳມະດາຂອງມັນ. ຈະເລື່ອງໜັກເລື່ອງໜາສາກັນຂະໜາດໃດກໍຕາມ, ຈະຄວາມຮູ້ສຶກດີຫຼືບໍ່ດີກໍຕາມ, ມັນເກີດຂຶ້ນຕັ້ງຢູ່ ແລ້ວກໍຕ້ອງແຕກດັບໄປເປັນທຳມະດາຂອງມັນ. ຫາກປັນຍາເຮົາໄວຂຶ້ນ, ໄວຂຶ້ນ, ໄວຂຶ້ນໃນການພິຈາລະນາສິ່ງເຫຼົ່ານີ້ຢູ່, ເລື່ອງໃດໆກໍບໍ່ສາມາດເຮັດໃຫ້ເຮົາທຸກ. ຊັ້ນພາວະນາຈຶ່ງເປັນເຫດແຫ່ງຄວາມສຸກ ແລະ ບໍ່ຈຳເປັນຕ້ອງມີຫຍັງກໍສຸກເພິ່ນ. ບໍ່ມີຍົດຖາບັນດາສັກກໍສຸກໄດ້, ບໍ່ໄດ້ເປັນຜູ້ຮັ່ງຕັງມີກໍສຸກໄດ້. ບາງຄົນບໍ່ມີອະໄວຍະວະສົມບູນຄືໝູ່ຊ້ຳກໍສຸກໄດ້ ຍາດໂຍມເອີຍ. ບໍ່ມີເຄື່ອງອຳນວຍຄວາມສະດວກຄືຄົນອື່ນ ແຕ່ສຸກໄດ້. ເຫັນຄູບາອາຈານບໍ່? ອັນນີ້ບໍ່ໄດ້ເວົ້າເຖິງພວກເຮົາໃນປັດຈຸບັນ, ຄູບາອາຈານໃນອະດີດຫັ້ນນະ ລວຍບໍ່ລວຍ. ຢ່າງເຊັ່ນ ເອົາ ຂໍຍົກເລື່ອງອາຈານອົງໜຶ່ງກໍໄດ້, ອາຈານສິລິປັນໂຍເນາະ. ທ່ານຜູ້ໃດເຄີຍຟັງກໍອາດຈະຮູ້ແຫຼະ, ເພິ່ນເປັນລູກຊາຍຂອງເສດຖີມາເລເຊຍ, ມີຊັບສົມບັດຢູ່ຫຼາຍແສນລ້ານບາດ. ເປັນລູກຊາຍຜູ້ດຽວ ໄດ້ພາສາເຈັດແປດພາສາ, ຈົບປະລິນຍາເອກມາຈາກເມືອງນອກ. ໄປປະຕິບັດທຳດ້ວຍຄວາມສະຫງົບໃຈ. ເມື່ອຄວາມສະຫງົບໃຈເກີດຂຶ້ນ, ຄວາມສຸກເກີດຂຶ້ນ, ພິຈາລະນາເຫັນຕາມຄວາມເປັນຈິງວ່າບໍ່ມີອີ່ຫຍັງເປັນຂອງເຮົາຈັກໜ້ອຍເລີຍ, ບໍ່ມີອີ່ຫຍັງຈະທ່ຽງເລີຍ. ຕັດສິນໃຈບວດຕອນນີ້ປະມານເກືອບ 30 ພັນສາແລ້ວເດ້, ເພິ່ນບວດມານີ້ນະ. ມີນັກຂ່າວເຄີຍໄປສຳພາດ, ອາຈານບໍ່ເສຍດາຍບໍ່ ປານນັ້ນ ຊັບສົມບັດຫຼາຍແສນລ້ານບາດ? ຊັບສົມບັດເຫຼົ່ານັ້ນບໍ່ມີປະໂຫຍດກັບຂ້ອຍ, ບໍ່ມີປະໂຫຍດກັບຂ້ອຍເລີຍ. ສະແດງວ່າຄວາມສຸກທີ່ຍິ່ງກວ່າການມີຊັບມັນມີຢູ່ຫັ້ນ, ເຖິງເຮັດໃຫ້ເພິ່ນທີ່ມີຊັບສົມບັດຫຼາຍປານນັ້ນສາມາດສະຫຼະອອກມາບວດໄດ້, ສະຫຼະອອກມາ. ໃນຄັ້ງສະໄໝພຸດທະການຄືກັນ, ແມ້ແຕ່ທ້າວພະຍາມະຫາກະສັດກໍຍອມສະຫຼະລາຊະສົມບັດອອກບວດ. ລາຊະສົມບັດຍັງໃຫ້ຄວາມສຸກບໍ່ໄດ້ທໍ່ຄວາມສະຫງົບໃຈ, ໃຫ້ຄວາມສຸກບໍ່ໄດ້ທໍ່ການບໍ່ມີກິເລດເຄື່ອງຂຸ່ນມົວໃນໃຈ. ເພິ່ນກໍເລີຍສະຫຼະອອກມາ, ອອກມາແລ້ວມີຜ້າສາມຜືນ, ຜ້ານຸ່ງຄືສະບົງຜືນໜຶ່ງ, ຜ້າຫົ່ມຄຸມຄືຈີວອນຜືນໜຶ່ງ, ຜ້າຫົ່ມຊ້ອນ ຄືຜ້າຫົ່ມຕຸ້ມອີກຊັ້ນໜຶ່ງ, ເອີ້ນວ່າຜ້າສັງຄາຕິອີກຜືນໜຶ່ງ. ສັງຄາຕິບໍ່ໄດ້ເອົາມາພາດບ່າຈັ່ງຊີ້ເລີຍ, ອາຈານແຊມເພິ່ນເອົາພາດບ່າ, ຢ້ານລືມ ກໍເລີຍເອົາພາດໄປເທິງນີ້ແຫຼະ. ໄປໃສມັນກໍບໍ່ລືມ, ລືມມັນກໍຢູ່ບ່ານີ້ເນາະ. ແຕ່ຫາກໜາວກໍຕ້ອງເອົາມາຫົ່ມຊ້ອນ, ເອົາຊ້ອນກັບຜ້າຄຸມອີກຊັ້ນໜຶ່ງເປັນສອງຊັ້ນ ແລ້ວກໍບິດເປັນແບບນີ້ແຫຼະ ຫົ່ມຄຸມ. ຍາມໜາວແທ້ໆ ບໍ່ໄດ້ໄປໃສກໍຕ້ອງເອົາມາຕຸ້ມແທນຜ້າຫົ່ມ. ນີ້ເຫຼືອຜ້າສາມຜືນອອກມາບວດນະ. ຢ່າງຫຼາຍກໍມີຜ້າອັງສະ, ມີຜ້າພາດບ່າຜືນໜຶ່ງຕື່ມ, ມີບາດໜ່ວຍໜຶ່ງ. ຄັນຄືພວກແມ່ອອກເດ້ ຊຸດນີ້ໄປງານນີ້, ຊຸດນັ້ນໄປງານນັ້ນ, ເຊົ້າຊຸດໜຶ່ງ, ສວຍຊຸດໜຶ່ງ, ແລງຊຸດໜຶ່ງ ແມ່ນບໍ່? ງານນີ້ຕ້ອງຊຸດແບບນີ້, ງານນັ້ນຕ້ອງຊຸດແບບນັ້ນ. ແຕ່ພະນີ້ ຢູ່ວັດ, ໄປບ້ານ, ຢູ່ປ່າ, ໄປທ່ຽວກໍຕາມ, ຈາລິກກໍຕາມ, ຊຸດດຽວແມ່ອອກເອີຍ. ຄຸ້ມຂະໜາດເລີຍໃຊ້ຫັ້ນນະ. ຂາດກະຕາບ, ຂາດກະຕາບຢູ່ນີ້. ນີ້ເພິ່ນສະຫຼະຄວາມຍິນດີພໍໃຈໃນເຄື່ອງຫຼາຍໆອອກມາ. ຍ້ອນຢາກໄດ້ຄວາມສຸກທີ່ເກີດຂຶ້ນຈາກຜ້າສາມຜືນນີ້ນະ. ຄັນພວກພໍ່ແມ່ອອກ ຖ້ວຍບ່ວງມີຈັກອັນຈື່ບໍ່? ເຄີຍໄດ້ນັບບໍ່? ຢູ່ເຮືອນຫຼັງນີ້ ມີຖ້ວຍຈັກໃບ? ມີຈອກຈັກອັນ? ມີຊາມຈັກອັນ? ແຕ່ພະມີບາດໜ່ວຍດຽວ. ອີ່ຫຍັງກໍໃສ່ລົງນີ້ໝົດ, ເຝີກໍຢູ່ນີ້ແຫຼະ, ລາບກໍຢູ່ນີ້ແຫຼະ, ຕຳບັກຫຸ່ງກໍຢູ່ນີ້, ນ້ຳຫວານກໍຢູ່ນີ້. ຢູ່ນຳກັນນີ້ໝົດ. ເປັນຫຍັງເພິ່ນເຮັດແບບນີ້ສະບາຍ, ຂ້ອຍບໍ່ຕ້ອງຢ້ານເສຍ. ຄັນເສຍມັນກໍເສຍແຕ່ອັນດຽວ ກະທຸກໜ້ອຍ, ສະແຫວງຫາໃໝ່. ເພິ່ນຕ້ອງການຄວາມສຸກທີ່ຍິ່ງກວ່າຫັ້ນ. ຄວາມສຸກຂອງບັນພະຊິດຈຶ່ງຄວາມສຸກທີ່ເກີດຂຶ້ນຈາກຄວາມພໍໃຈໃນສິ່ງທີ່ມີຢູ່. ແຕ່ປັນຍາມັນຕ້ອງເກີດຂຶ້ນເດ້. ເຫັນວ່າສິ່ງທີ່ມີຫຼວງຫຼາຍມັນເປັນໂຕຊັກນຳຄວາມທຸກໃຫ້ເກີດຂຶ້ນຫຼາຍ. ເພາະເຮົາຫວງແຫນສິ່ງຂອງຫຼາຍຂຶ້ນເທົ່າໃດ, ທຸກເຮົາເພີ່ມຫຼາຍຂຶ້ນເທົ່ານັ້ນ. ເຮົາຫວງແຫນສິ່ງຂອງໜ້ອຍລົງເທົ່າໃດ, ທຸກເຮົາໜ້ອຍລົງເທົ່ານັ້ນ. ເພິ່ນກໍເລີຍພະຍາຍາມສະຫຼະອອກມາ, ຄວາມສຸກກໍເລີຍເກີດຂຶ້ນ. ບາງຄົນອອກມາແລ້ວໄດ້ຈະເລີນສະມາທິ, ຈະເລີນວິປັດສະນາແດ່, ພາວະນາມັນເກີດຂຶ້ນໃນໃຈກໍມີຄວາມສຸກຫຼາຍຂຶ້ນ. ແຕ່ກໍບໍ່ໜ້ອຍເດ້ ທີ່ອອກບວດແລ້ວຈັບຜິດ. ບໍ່ແມ່ນໄປຈັບເພິ່ນຜິດເດ້, ຈັບທາງໃນການດຳເນີນຊີວິດໃນເພດບັນພະຊິດຜິດ, ສະແຫວງຫາກາມມະຄຸນຄືເກົ່າ. ຖິ້ມແລ້ວໄດ໋ນີ້, ຖິ້ມເຮືອນ, ຖິ້ມຊານ, ຖິ້ມລູກ, ຖິ້ມເຕົ້າ, ຖິ້ມຄອບ, ຖິ້ມຄົວ, ຖິ້ມຊັບສົມບັດອອກມາ, ແຕ່ກັບມາສະແຫວງຫາກາມມະຄຸນຄືເກົ່າ. ມັນກໍເລີຍຍັງທຸກຢູ່ຄືເກົ່າ. ບາງອົງທຸກແຮງກ່ອນພະ, ທຸກແຮງກ່ອນໂຍມຊ້ຳ. ບາງອົງຂ້າຕົວຕາຍກໍມີ ພະນີ້. ມັນເປັນຫຍັງເຖິງແຮງຮ້າຍຂະໜາດນັ້ນ? ໂອ້ຍ ຈັບທາງຜິດ, ຈັບທາງຜິດໃນການດຳເນີນຊີວິດແບບບັນພະຊິດເນາະ. ເພາະສະນັ້ນບຸນຈຶ່ງເປັນສິ່ງທີ່ສຳຄັນເດ້ຍາດໂຍມ. ບັນພະຊິດກໍຈຳເປັນຕ້ອງເຮັດ, ຄາລະວາດຍາດໂຍມກໍຈຳເປັນຕ້ອງເຮັດ. ເຮົາເຄີຍຖາມຕົວເອງບໍ່ວ່າ ເປັນຫຍັງປັດຈຸບັນນີ້ເຮົາຄືມີຄວາມສຸກ, ຄືມີເຮືອນມີຊານລານແປ້ນທີ່ດີ, ຄືບໍ່ຄືຄົນອື່ນ? ເປັນຫຍັງເຮົາຄືມີຍົດຖາບັນດາສັກຕ່າງຈາກຄົນອື່ນໄປ? ເປັນຫຍັງເຮົາຄືມັ່ງຄັ່ງລ່ຳລວຍຕ່າງຈາກຄົນອື່ນ? ລອງຕັ້ງສົມມຸດຕິຖານນີ້ຂຶ້ນຖາມເບິ່ງ. ເປັນຫຍັງຄົນອື່ນຄືບໍ່ມີຄືເຮົາ? ປັດໄຈອະດີດຫັ້ນນະ ມັນສຳຄັນ. ປັດໄຈອະດີດທີ່ສົ່ງຜົນມາມັນສຳຄັນຫຼາຍ. ແຕ່ບໍ່ແມ່ນແຕ່ອາໄສປັດໄຈອະດີດເດ້. ເງື່ອນໄຂໃນປັດຈຸບັນກໍສຳຄັນບໍ່ໜ້ອຍເນາະ. ແມ່ນຢູ່ເຈົ້າເຮັດບຸນມາດີໃນອະດີດ ເຈົ້າເລີຍເກີດໃນຕະກູນສູງສົ່ງ, ເກີດໃນຕະກູນຜູ້ມັ່ງຄັ່ງລ່ຳລວຍ. ແຕ່ປັດຈຸບັນຫາກເຈົ້າບໍ່ພາກພຽນພະຍາຍາມໃຫ້ເໝາະສົມ, ລວຍປານໃດກໍພິນາດໄດ້ເດີ້. ເຮົາກໍເລີຍຕ້ອງມາປະກອບຄວາມພຽນທີ່ເໝາະສົມໃນປັດຈຸບັນນີ້ພ້ອມ. ແຕ່ອະດີດມັນສຳຄັນທີ່ສຸດເດ້ຍາດໂຍມເດ້. ຄັນອະດີດບໍ່ດີມາ, ເກີດໃນຕະກູນຕ່ຳ, ໂອກາດເງື່ອນໄຂໃນການຈະເຮັດສິ່ງທີ່ດີໆໃຫ້ເກີດຂຶ້ນນີ້ ມັນຍາກເນາະ. ແຕ່ວ່າມື້ນີ້ມັນດັນຈະໄປເປັນອະດີດຂອງມື້ອື່ນ. ເດືອນນີ້ມັນຈະເປັນອະດີດຂອງເດືອນໜ້າ, ປີນີ້ມັນຈະເປັນອະດີດຂອງປີໜ້າ, ຊາດນີ້ມັນຈະເປັນອະດີດຂອງຊາດໜ້າ. ການກະທຳໃນປັດຈຸບັນຈຶ່ງສຳຄັນບໍ່ໜ້ອຍເນາະ. ອາດຕະມາເລີຍສວດຄາຖາຂຶ້ນໃນຫົວຂໍ້ມື້ນີ້ວ່າ ປະຕິຮູເປວະເສເທເສ ອະລິຍະມິດຕະກະໂຣສິຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕນະໂຣ ທະນັງ ທັນຍັງ ຍະໂສ ກິດຕິ ສຸຂັນ ເຈຕັງ ທິວັດຕະຕິ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້. ເຂົ້າໃຈບໍ່ພວກເຮົາ? ພຸດທະພົດຄືພາສາບາລີແບບນີ້, ແຕ່ກໍຕ້ອງອາໄສການແປມາເປັນພາສາຖິ່ນຂອງຕົນໃຫ້ຟັງຈຶ່ງຈະເຂົ້າໃຈ. ກ່ອນທີ່ພະສຳມາສຳພຸດທະເຈົ້າຈະຕັດຄາຖານີ້, ພະອົງຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້, ຊັບສົມບັດກໍຕາມ, ລາບຍົດສັນລະເສີນທັງຫຼາຍກໍຕາມ, ຍ່ອມພລັ້ງພູ, ຍ່ອມຫຼັ່ງໄຫຼເຂົ້າໄປຫາບຸກຄົນຜູ້ປະກອບດ້ວຍທຳສີ່ປະການນີ້, ບໍ່ວ່າເຂົາຈະເປັນມະນຸດ, ບໍ່ວ່າເຂົາຈະເປັນເທວະດາກໍຕາມ. ສີ່ປະການມີຫຍັງແດ່? ຊັບສົມບັດເງິນທອງອີ່ຫຍັງກໍຕາມ ລະຫຼັ່ງໄຫຼເຂົ້າໄປຫາເຂົາ. ຄື ໜຶ່ງ ການຢູ່ໃນປະເທດທີ່ສົມຄວນ, ສອງ ການຄົບບັນດິດເປັນມິດ, ຄົບຄົນດີເປັນມິດ, ສາມ ການຕັ້ງຕົນໄວ້ຊອບ, ສີ່ ຄວາມເປັນຜູ້ທີ່ໄດ້ເຮັດບຸນໄວ້ແລ້ວໃນການກ່ອນ. ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ນະ, ຊັບສົມບັດກໍຕາມ, ສິ່ງທີ່ດີໆທັງຫຼາຍກໍຕາມ, ຍ່ອມຫຼັ່ງໄຫຼ, ຍ່ອມພລັ້ງພູເຂົ້າໄປຫາເຂົາ. ກໍເລີຍໄດ້ເວົ້າຄາຖາວ່າ ປະຕິຮູເປວະເສເທເສ, ບຸກຄົນຄວນຢູ່ໃນປະເທດອັນສົມຄວນ. ອະລິຍະມິດຕະກະໂລສິຍາ ຄວນເຮັດຄົນຜູ້ເປັນອະລິຍະຊົນໃຫ້ເປັນມິດ. ອະລິຍະຊົນກໍຄືຄົນດີ. ສຳມາປະນິທິສຳປັນໂນ ຄວນຕັ້ງຕົນໄວ້ຊອບ. ປຸບເພປຸນຍະກະໂຕນະໂລ ບຸກຄົນນັ້ນແຫຼະເປັນຜູ້ທີ່ເຮັດບຸນເອົາໄວ້ແລ້ວໃນການກ່ອນ. ທະນັງ ທັນຍັງ ຍະໂສ ກິດຕິ ສຸຂັນ ເຈຕັງ ທິວັດຕະຕິ. ຊັບກໍຕາມ, ເຂົ້າເປືອກກໍຕາມ, ຍົດກໍຕາມ, ກຽດກໍຕາມ, ຄວາມສຸກກໍຕາມ, ຍ່ອມຫຼັ່ງໄຫຼເຂົ້າໄປຫາບຸກຄົນຜູ້ມີທຳສີ່ປະການນັ້ນ. ມັນເປັນແບບເພິ່ນເວົ້າບໍ່? ຄົນບາງຄົນນີ້ນະ ເຮັດອີ່ຫຍັງນ້ອຍໆ ແຕ່ວ່າຫຼັ່ງໄຫຼເຂົ້າໄປຫາເຂົາໝົດ ອີ່ຫຍັງກໍໄດ້ ແມ່ນບໍ່? ມັນຫຼັ່ງໄຫຼເຂົ້າໄປຫາເຂົາ. ບາດຜູ້ລາງຄົນນະໄຫຼອອກ ໄຫຼອອກ ມັນເປັນຈັ່ງໃດ? ກໍເພາະວ່າເຂົາມີທຳສີ່ປະການເຫຼົ່ານີ້. ເມື່ອເຂົາມີທຳສີ່ປະການເຫຼົ່ານີ້ນີ້ນະ ຊັບສົມບັດພາຍນອກມັນຫຼັ່ງໄຫຼມາ ເພາະສີ່ປະການນັ້ນເປັນສົມບັດພາຍໃນ ອັນເປັນເຊື້ອຂອງສົມບັດພາຍນອກນີ້ ອັນເປັນເຫດຂອງສົມບັດພາຍນອກເນາະ. ແບບໃດເອີ້ນວ່າປະເທດອັນສົມຄວນ? ປະຕິຮູເປ ວະເສ ເທເສ. ເທເສນີ້ຄັນແປຕາມພາສາບ້ານເຮົາຄືສະຖານທີ່ ບໍ່ຈຳເປັນຕ້ອງວ່າເປັນປະເທດລາວ ປະເທດໄທ ປະເທດອິນເດຍ ອີ່ຫຍັງໃດ. ເທເສແປວ່າສະຖານທີ່. ບຸກຄົນຄວນຢູ່ໃນສະຖານທີ່ທີ່ເໝາະສົມເດ້. ແບບໃດເອີ້ນວ່າສະຖານທີ່ເໝາະສົມ? ເຮືອນຄະລືຫາດຫຼັງງາມໆບໍ? ຢູ່ບ່ອນທີ່ເຂົາມີເຄື່ອງອຳນວຍຄວາມສະດວກຢ່າງດີບໍ? ບໍ່ແມ່ນ. ບ່ອນສົມຄວນກໍຄືບ່ອນທີ່ມີພິກຂຸ ພິກຂຸນີ ອຸບາສົກ ອຸບາສິກາອາໄສຢູ່. ເປັນບ່ອນທີ່ສາມາດໃຫ້ທານໄດ້, ຮັກສາສິນໄດ້, ຈະເລີນພາວະນາໄດ້, ຈະເລີນກຸສົນໄດ້. ນີ້ເອີ້ນວ່າບ່ອນສົມຄວນເນາະ. ບາງບ່ອນນີ້ນະ ມີແຕ່ການຂ້າຟັນລັນແທງກັນ, ເຮັດບຸນໄດ້ງ່າຍບໍ່? ບາງປະເທດ ໂອ້ຍ ອຶດຫິວເຫຼືອເກີນ. ບາງສະຖານທີ່ນີ້ ບໍ່ມີການທີ່ຈະໃຫ້ທານ, ຮັກສາສິນ, ຟັງທຳໄດ້ເລີຍ. ອັນນີ້ເຖິງມີເຄື່ອງອຳນວຍຄວາມສະດວກດີປານໃດ ກະບໍ່ຊື່ວ່າບ່ອນສົມຄວນ. ສະຖານທີ່ອັນສົມຄວນກໍຄື ບ່ອນທີ່ສາມາດຈະເລີນກຸສົນໄດ້ ເອີ້ນວ່າສະຖານທີ່ອັນສົມຄວນ. ຄົນຈຶ່ງຄວນຢູ່ໃນສະຖານທີ່ນັ້ນ ເພາະຢູ່ໃນສະຖານທີ່ນັ້ນແລ້ວຈະໄດ້ບຸນນຳ. ຄືຕອນນີ້ແລ້ວນີ້ ນີ້ເອີ້ນວ່າສະຖານທີ່ສົມຄວນບໍ່? ບໍ່ຢາກຟັງກໍຕ້ອງຟັງອະ ບາງຄົນນີ້ ໃຫ້ໄດ້ເກີດກຸສົນນັ້ນນະ ເຫັນບໍ່? ແນວມັນເປັນບ່ອນທີ່ມີການກ່າວທຳຢູ່ເດ້ ເປັນບ່ອນທີ່ມີການຮັກສາສິນເດ້ ເປັນບ່ອນທີ່ມີການໃຫ້ທານຢູ່ເດ້. ບາງຄົນກໍບໍ່ໄດ້ຢາກເຮັດສ່ຳໃດນີ້ ບາງຄົນກໍບໍ່ໄດ້ຄິດໄວ້ກ່ອນວ່າຊິເຮັດສ່ຳດອກ. ແຕ່ເມື່ອມີການໃຫ້ທານຢູ່ເນືອງໆ ຢູ່ບ່ອນນັ້ນ, ມີການຮັກສາສິນຢູ່ເນືອງໆ, ມີການຟັງທຳຢູ່ເນືອງໆ, ມີການປະຕິບັດທຳຢູ່ເນືອງໆ, ຕົວເອງກໍເລີຍໄດ້ເຮັດນຳ, ບຸນກໍເລີຍເກີດຂຶ້ນຊະ. ດີບໍ່ແບບນີ້? ຢູ່ໃນບ່ອນເຊັ່ນນີ້ ດີ. ບາງຄົນ ໂອ້ຍ ບໍ່ຮູ້ເຮັດຫຍັງເລີຍ. ອັນນີ້ຂໍເວົ້າພື້ນບ້ານຕົວເອງ. ອາຈານແຊມນີ້ມັກເວົ້າພື້ນຄົນເດ້ນີ້. ບ້ານຂອງອາດຕະມາສະໄໝກ່ອນມີແຕ່ 30 ປາຍຫຼັງຄາເຮືອນເນາະ, ກໍມີອົບພະຍົບມາບັດນີ້, ອົບພະຍົບມາຕັ້ງແຕ່ທາງພາກເໜືອ ທາງຜົ້ງສາລີພຸ້ນນະ, ກໍໄປຢູ່ບ້ານນັ້ນແມວ. ທຳມະດາວ່າຄົນເຮົານີ້ແຕ່ລະທ້ອງຖິ່ນດິນນາຈະມີຄວາມນັບຖືບໍ່ຄືກັນແມ່ນບໍ່? ທາງພຸ້ນເພິ່ນກໍນັບຖືຜີມາເນາະ, ຄົນໄທດຳໄທແດງກໍເປັນແບບນີ້ເນາະ ແມ່ນບໍ່? ກໍນັບຖືຜີໂດຍສ່ວນຫຼາຍ. ພໍມາຮອດບ້ານນັ້ນແລ້ວນະ ໄທບ້ານເກົ່າກໍພາກັນໄປໃຫ້ທານຢູ່ເລື້ອຍໆ, ໃຫ້ທານຢູ່ເລື້ອຍໆ ເຮັດຕະຫຼອດຊີ້ນະ. ເປັນຫຍັງໄທບ້ານໃໝ່ກໍເລີຍເຫັນເຮັດ ກໍເລີຍໄດ້ເຮັດນຳ. ພໍເຮັດໄປ ເຮັດໄປ ເຮັດໄປ ດຽວນີ້ນະ ທີ່ເພິ່ນມາຢູ່ໃໝ່ ທີ່ເພິ່ນບໍ່ເຄີຍນັບຖືແບບນີ້ ເພິ່ນເຮັດດີກວ່າໄທບ້ານເກົ່າວ່າຊັ້ນບັດນີ້. ໄທບ້ານເກົ່າແທບຈະບໍ່ເຫັນອັນໄປເຮັດບຸນນັ້ນນະ, ແທບຈະບໍ່ເຫັນລະ. ຍ້ອນຫຍັງຫັ້ນນະ? ເອົ້າ ເຈົ້າຢູ່ໃນບ່ອນທີ່ມີການເຮັດບຸນເດ້. ແທນທີ່ເຈົ້າບໍ່ເຄີຍເຮັດມາກ່ອນກໍຈິງ, ບໍ່ຮູ້ເລີຍວ່າຊິເຮັດແບບໃດຊ້ຳ, ແຕ່ເຈົ້າກໍໄດ້ເຮັດບຸນ ໄດ້ເຮັດກຸສົນ. ເພິ່ນເລີຍບອກວ່າ ບຸກຄົນຄວນຢູ່ໃນສະຖານທີ່ເໝາະສົມເດີ, ເພາະຢູ່ໃນສະຖານທີ່ເໝາະສົມແລ້ວ ກຸສົນມັນຈະຈະເລີນ, ກຸສົນມັນຈະຈະເລີນຂຶ້ນເນາະ. ຂໍ້ທີສອງນີ້ລະ ອະລິຍະມິດຕະກະໂລສິຍານີ້ນະ ກະທຳອະລິຍະຊົນໃຫ້ເປັນມິດ. ອະລິຍະແປວ່າຜູ້ປະເສີດເນາະ. ເອົາລະ ເຖິງຈະບໍ່ແມ່ນພະອະລິຍະເຈົ້າກໍຕາມ, ເຖິງຈະບໍ່ແມ່ນໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນຫຍັງດອກ, ແຕ່ວ່າເພິ່ນເປັນຄົນດີ, ມີກາຍະກຳດີ, ວະຈີກຳດີ, ມະໂນກຳດີ. ນີ້ແຫຼະເອີ້ນວ່າອະລິຍະຊົນ. ເຮົາຄວນຄົບບຸກຄົນເຊັ່ນນັ້ນ. ເພາະເຫດໃດ? ເພາະເມື່ອຄົບເຂົາຢູ່ນີ້ນະ, ເຮົາຈະມີກາຍະກຳດີເໝືອນເຂົາ, ຈະມີວະຈີກຳດີເໝືອນເຂົາ, ຈະມີມະໂນກຳດີເໝືອນເຂົາ. ພະພຸດທະເຈົ້າເລີຍເວົ້າແບບນີ້. ພະອົງບອກວ່າ ຕັກຂະລັນຈະປະລາເສນະ ເໝືອນກັບອີ່ຫຍັງ? ໂຍ ນະໂຣ ອຸປະໄນຫະຕິ ເພິ່ນວ່າ ປັດຕາປິ ສຸລະພີ ວະຍັນຕິ ເອວັງ ທີຮູປະເສວະນາ. ເໝືອນກັບໃບໄມ້ນີ້ນະ, ໃບໄມ້ມັນບໍ່ໄດ້ມີກິ່ນຫອມມາແຕ່ເກົ່າແຕ່ເດີມເລີຍໄດ໋, ແຕ່ວ່າໃບໄມ້ນັ້ນນະ ເອົາໄປຫໍ່ຂອງຫອມ, ຫໍ່ໄມ້ເກດສະໜາເປັນຕົ້ນ, ໃບໄມ້ນັ້ນກໍເລີຍສົ່ງກິ່ນຫອມໄປຕາມ. ສັນໃດກໍສັນນັ້ນ, ບຸກຄົນເຂົ້າໄປຄົບໄປເສບບັນດິດແລ້ວ, ເຖິງເຂົາຈະບໍ່ແມ່ນບັນດິດມາແຕ່ເດີມ, ເຂົາຈະກາຍເປັນບັນດິດໄປນຳ. ເໝືອນກັບໃບໄມ້ໄປຫໍ່ຂອງຫອມນັ້ນ. ໃບຕອງນີ້ຫອມບໍ່ແມ່? ມັນບໍ່ໄດ້ສົ່ງກິ່ນຫອມມາແຕ່ເດີມແມ່ນບໍ່? ເອົາໄປຫໍ່ຂອງຫອມປຶບ ໃບຕອງຫອມໄປນຳ. ຄືພວກເຮົາຄືກັນເດ້, ບາງທີເຮົາກໍບໍ່ຄັນແມ່ນຄົນດີດອກເນາະ ແມ່ອອກຕໍ່ເນາະ, ເອົາ ດັນໄປນຳຄົນດີ, ໄປນຳແຕ່ຄົນດີເຂົາ. ເບິ່ງແມ່ ແມ່ອອກຕໍ່ນະ ດີດີ, ໄປໃຫ້ທານນຳໝູ່ຕະຫຼອດ, ໄປຮັກສາສິນນຳໝູ່ຕະຫຼອດ, ໄປຟັງທຳນຳໝູ່ຕະຫຼອດ. ບໍ່ຮູ້ດອກ ຕອນເມືອເຮືອນນະ ຮ້າຍຜົວຢູ່ຊຸມື້, ບໍ່ຮູ້ນຳເຮົາອັນນັ້ນນະ. ແຕ່ຂໍສະຫຼຸບກ່ອນເຮົາ ກ່ອນແລ້ວວ່າ ເປັນຄົນດີ ແມ່ນບໍ່? ກິ່ນຂອງຄວາມດີຂອງໝູ່ທີ່ອ້ອມຢູ່ນັ້ນຟຸ້ງໄປນຳແລ້ວ, ມາເຮັດໃຫ້ເຮົາຟຸ້ງໄປ, ເຮົາກໍເລີຍເປັນຄົນດີຕາມໄປນຳ ແມ່ນບໍ່? ບາງເທື່ອເຮົາອາດຈະບໍ່ແມ່ນດີມາແຕ່ເດີມ, ໄດ້ເຫັນເຂົາເວົ້າດີ, ຂ້ອຍຕ້ອງເວົ້າຄືເຂົາແດ່ເດ້, ເພາະຄົນດີເຂົາເວົ້າກັນແບບນີ້. ບາງຄົນເຫັນເຂົາເຮັດການງານການທາງກາຍດີ, ເຮົາຕ້ອງເຮັດແບບນີ້ແດ່ເດ້. ບາງຄົນເຫັນເຂົາຄິດດີ, ໄດ້ຊຶມຊັບຄວາມຄິດດີໆຂອງເຂົາຫັ້ນນະ. ຄວາມຄິດດີເຮົາຮູ້ໄດ້ຈັ່ງໃດ? ຮູ້ມາຈາກຄຳເວົ້າຂອງເຂົາແມ່ນບໍ່? ເຂົາເວົ້າ ຂ້ອຍຄິດແບບນີ້ ແບບນັ້ນ ແບບນີ້ ແບບນັ້ນ, ໂອ້ ເຮົາກໍພະຍາຍາມຄິດດີເໝືອນກັນກັບເຂົາໄດ້. ຈະເລີນບໍ່ແບບນີ້? ຈະເລີນ. ຄັນເມື່ອເຈົ້າຄິດດີ, ເຈົ້າຈະເວົ້າດີ, ເຈົ້າຈະເຮັດດີໄປນຳ, ກຸສົນມັນຈະເກີດຂຶ້ນກັບເຈົ້າ. ແລະກຸສົນມັນສົ່ງຜົນເປັນຫຍັງ? ກໍສົ່ງຜົນໃຫ້ມີຄວາມສຸກທັງໃນປັດຈຸບັນນັ້ນ ແລະອະນາຄົດນຳ. ເພິ່ນເລີຍບອກວ່າ ອະລິຍະມິດຕະກະໂຣສິຍາ, ຄວນເຮັດຄົນດີໃຫ້ເປັນມິດ. ບໍ່ວ່າຈະເປັນດີແບບທຳມະດາກໍຕາມ ຫຼືບໍ່ດີແບບພະອະລິຍະເຈົ້າເລີຍກໍຕາມ, ຄວນຄົບຄົນດີທັງໝົດເລີຍເນາະ. ຂໍ້ທີສາມນີ້ລະ ອັດຕະສຳມາປະນິທິ ຫຼືວ່າສຳມາປະນິທິສຳປັນໂນນີ້ ແປວ່າຕັ້ງຕົນໄວ້ຊອບ. ຕັ້ງຕົນໄວ້ຊອບແນວໃດລະ? ຈາກທຸກເຮັດໃຫ້ຕົວເອງລວຍບໍ? ຈາກບໍ່ມີຍົດຖາບັນດາສັກເຮັດໃຫ້ຕົວເອງມີຍົດຖາບັນດາສັກບໍ? ຈາກບໍ່ມີບໍລິວານເຮັດໃຫ້ມີບໍລິວານບໍ? ອັນນີ້ບໍ່ເອີ້ນວ່າຕັ້ງຕົນໄວ້ຊອບ, ບໍ່ແມ່ນ. ຕັ້ງຕົນໄວ້ຊອບກໍຄື ຕົນຍັງບໍ່ມີສັດທາ, ເຮັດຕົນໃຫ້ມີສັດທາ. ຕົນຍັງບໍ່ມີສີນ, ເຮັດຕົນເອງໃຫ້ມີສີນ. ຕົນຍັງບໍ່ມີຈາຄະ, ຍັງຕະໜີ່ຖີ່ໜຽວ, ເຮັດໃຫ້ມີຈາຄະ. ຕົນເອງຍັງບໍ່ມີສຸດຕະ, ຍັງບໍ່ຮູ້ໃນອັນໃດເປັນກຸສົນ, ອັນໃດເປັນອະກຸສົນ, ອັນໃດເປັນສິ່ງຄວນເຮັດບໍ່ຄວນເຮັດ, ເຮັດໃຫ້ມີສຸດຕະ. ຕົນເອງຍັງບໍ່ມີປັນຍາ, ເຮັດໃຫ້ມີປັນຍາ. ແບບນີ້ເປັນຕົ້ນເອີ້ນວ່າຕັ້ງຕົນໄວ້ຊອບ. ພວກເຮົາມີສັດທາຫຼືຍັງ? ມີສັດທາຫຼືຍັງໂຍມແມ່? ມີແລ້ວເນາະ. ສັດທາແມ່ນຫຍັງ? ສັດທາ ຄວາມເຫຼື້ອມໃສແມ່ນບໍ່? ແຕ່ບໍ່ແມ່ນຄວາມເຫຼື້ອມໃສທົ່ວໆໄປເດ້. ສັດທານີ້ຄືຄວາມເຫຼື້ອມໃສໃນຄຸນຂອງພະພຸດ ພະທຳ ພະສົງ. ເມື່ອເຈົ້າຈະເຫຼື້ອມໃສໃນຄຸນຂອງຢ່າງໃດຢ່າງໜຶ່ງໄດ້, ເຈົ້າຈຳເປັນຕ້ອງຮູ້ຄຸນຂອງສິ່ງນັ້ນກ່ອນ. ຢູ່ຊື່ໆຂ້ອຍເຫຼື້ອມໃສ ເປັນໄປບໍ່ໄດ້. ເຈົ້າຕ້ອງເຫັນຄຸນຂອງຜູ້ທີ່ຕົວເອງເຫຼື້ອມໃສ. ຢ່າງເຊັ່ນ ພະພຸດທະເຈົ້າເພິ່ນມີຄຸນແບບໃດ? ເປັນພະອະລະຫັນແບບໃດ? ຕັດສະຮູ້ຊອບໄດ້ໂດຍພະອົງເອງແບບໃດ? ເຖິງພ້ອມດ້ວຍວິຊາ, ວິຊາເປັນແນວໃດ? ຈະລະນະ, ຈະລະນະເປັນແບບໃດ? ຮູ້ແຈ້ງໂລກ, ໂລກນັ້ນຄືຫຍັງ? ສະເດັດໄປດີແລ້ວ ສະເດັດໄປແບບໃດ? ແມ່ນບໍ່? ເປັນສາລະຖີຜູ້ຝຶກບຸລຸດແບບໃດ? ເປັນຄູຜູ້ສັ່ງສອນເທວະດາ ແລະ ມະນຸດທັງຫຼາຍແບບໃດ? ແບບໃດທີ່ເພິ່ນເອີ້ນວ່າພຸດທະ ຮູ້ຕື່ນເບີກບານ? ແບບໃດຊື່ວ່າຈຳແນກແຈກແຈງທຳສັ່ງສອນສັດ? ຕ້ອງຮູ້ແບບນີ້ ຄວາມເຫຼື້ອມໃສມັນຈຶ່ງເກີດຂຶ້ນ. ເອີ້ນວ່າມີສັດທາ. ພວກເຮົາມີກັນຫຼືຍັງນີ້? ຄົບກັນບໍ່ຢູ່ນີ້? ມີຢູ່ບໍ່ແມ່ສອນ? ແຕ່ສັດທາຂອງພວກເຮົານີ້ເປັນສັດທາຫົວເຕົ່າຢູ່ເດ. ເຄີຍເຫັນຫົວເຕົ່າບໍ່? ຍາມມັນເດອອກມາກໍເດອອກມາເດ້ຫົວເຕົ່ານີ້. ພໍຍາມຫົດກໍ ໂອ້ຍ ເຂົ້າກະດອງເລີຍ ຄືຈັ່ງບໍ່ເຫຼືອອີ່ຫຍັງຈັກໜ້ອຍນີ້ ແມ່ນບໍ່? ສັດທາຂອງພວກເຮົາມັນຍັງບໍ່ໝັ້ນຄົງ ເພາະເປັນສັດທາຂອງປຸຖຸຊົນເນາະ. ສັດທາຂອງປຸຖຸຊົນຈຶ່ງເປັນສັດທາທີ່ຍັງບໍ່ໝັ້ນຄົງເທື່ອ. ການຮັກສາສັດທາໄວ້ຈຶ່ງສຳຄັນ. ຄັນບໍ່ມີສັດທານີ້ລະ ບໍ່ມີສັດທານີ້ ເຖິງຈະບອກວ່າຂ້ອຍນັບຖືພະພຸດ ພະທຳ ພະສົງ, ພະພຸດທະເຈົ້າກໍເອີ້ນວ່າອຸບາສົກ ອຸບາສິກາຜູ້ຕ່ຳຊາມ. ເຄີຍໄດ້ຍິນເນາະ? ພະພຸດທະເຈົ້າຕັດໄວ້ໃນຈັນດາລະສູດ ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ອຸບາສົກຜູ້ປະກອບດ້ວຍທຳຫ້າປະການນີ້ ເປັນອຸບາສົກຜູ້ຊົ່ວຊ້າ ຜູ້ຕ່ຳຊາມ ຜູ້ເສົ້າໝອງ. ເພິ່ນເວົ້າອຸບາສົກກໍຈິງໃດ໋, ອຸບາສິການີ້ຄືພວກແມ່ອອກນີ້ຄືກັນເດ້. ເປັນຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ຫ້າປະການມີຫຍັງແດ່? ໜຶ່ງ ບໍ່ມີສັດທາ, ສອງ ບໍ່ມີສິນ, ສາມ ເຊື່ອຖືມົງຄົນຕື່ນຂ່າວ ບໍ່ເຊື່ອກຳ, ສີ່ ສະແຫວງຫາເຂດບຸນອັນມີໃນພາຍນອກ, ຫ້າ ຕາມສະໜັບສະໜູນເຂດບຸນອັນມີໃນພາຍນອກ ຫຼື ສາສະໜາອັນມີໃນພາຍນອກນັ້ນ. ນີ້ແຫຼະອົງປະກອບຫ້າປະການ ທີ່ເປັນເຫດໃຫ້ອຸບາສົກນັ້ນເປັນຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ບໍ່ມີສັດທາ ຄືບໍ່ເຫຼື້ອມໃສໃນພະພຸດ ພະທຳ ພະສົງເລີຍ. ສັງເກດໄດ້ແຕ່ຕອນເພິ່ນກາບຫັ້ນນະ, ກາບແບບຟັກລາບ ເຄີຍເຫັນບໍ່? ເຄີຍເຫັນບໍ່? ກາບແບບຟັກລາບຫັ້ນນະ. ເອົາມື ເພິ່ນວ່າຟ້າວກາບຟ້າວໄປ ມັນບໍ່ມີຄວາມເຫຼື້ອມໃສ. ຄວາມເຫຼື້ອມໃສບໍ່ເກີດຂຶ້ນ. ເຈົ້າຈະບອກວ່າເຈົ້າຊື່ພຸດກໍຈິງ, ບອກວ່າເຈົ້າເປັນອຸບາສົກໃນສາສະໜານີ້ກໍຈິງ, ແຕ່ຕ່ຳຊາມ ເພາະບໍ່ຮູ້ຄຸນຂອງພະລັດຕະນະໄຕແລ້ວ ໃຈບໍ່ແລ່ນໄປໃນຄຸນຂອງເພິ່ນ. ເປັນບໍ່ພວກເຮົາ? ຄືຊິຍັງບໍ່ເປັນດອກເນາະ. ຄືຊິບໍ່ເປັນ ແມ່ນບໍ່ແມ່ອອກຕອບ? ດີແລ້ວທີ່ຍັງບໍ່ເປັນ. ບາງຄົນນີ້ບໍ່ແມ່ນຈັ່ງຊັ້ນເດ້, ບອກຢູ່ ບອກວ່າຕົວເອງນີ້ຖືພຸດ ແຕ່ວ່າບໍ່ຮູ້ຈັກພຸດຊ້ຳ. ພະພຸດທະເຈົ້າແມ່ນໃຜກໍຍັງບໍ່ຮູ້ເລີຍ. ພະທຳຄືອີ່ຫຍັງ? ພະສົງຄືອີ່ຫຍັງ? ຮູ້ແຕ່ວ່າອັນຫົວໜາມໆ ຄືກົ້ນຫອຍຢູ່ວັດຫັ້ນນະ ເອີ້ນວ່າພະພຸດທະເຈົ້າ ເທົ່ານັ້ນແຫຼະ. ຮູ້ແຕ່ພະພຸດທະຮູບຫັ້ນນະ. ບໍ່ຮູ້ຊ້ຳວ່າພະພຸດທະເຈົ້າເປັນໃຜ ດຽວນີ້ ບຸກຄົນເຊັ່ນໃດຈຶ່ງເອີ້ນວ່າພະພຸດທະເຈົ້າ ກໍຍັງບໍ່ຮູ້ຢູ່. ອັນນີ້ເອີ້ນວ່າອຸບາສົກຢູ່ ແຕ່ອຸບາສົກຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ອຸບາສິກາກະອຸບາສິກາຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ສອງ ບໍ່ມີສິນ ບໍ່ມີສິນເລີຍ. ແຕ່ລະມື້ແຕ່ລະເວັນກໍເລາະຄ້າ ເລາະລັກຂະໂມຍ ເລາະປະພຶດຜິດໃນກາມ ເລາະຕົວະ ເລາະຕົ້ມ ເລາະດື່ມນ້ຳເມົາເປັນຕົ້ນຢູ່. ເຖິງເຈົ້າບອກວ່າເຈົ້າເປັນອຸບາສິກາ ອຸບາສົກ ກໍຊື່ວ່າອຸບາສິກາ ອຸບາສົກຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ຕົວທີສາມນີ້ລະ ເຊື່ອຖືມົງຄົນຕື່ນຂ່າວ ບໍ່ເຊື່ອກຳ. ໂອ້ຍ ອາດຕະມາວ່າຂ້ອນປະເທດບໍ່ຈັກ ລາວເຮົານີ້ນະ ເນາະ. ໄປແມ້ ພະຍານາກຢູ່ວັດນັ້ນນະ ລວຍໂລດໄດ໋ ແລ່ນຫາ. ໄປແມ້ ຍາຄູຢູ່ວັດນັ້ນນະ ໄປຫາເພິ່ນ ເພິ່ນຟິດນ້ຳໃຫ້ 3 ບາດນີ້ ໂອ້ຍ ຈະເລີນເລີຍ. ໄປແມ້ ນີ້ ນິມົນໃຫ້ເພິ່ນຂຽນຍັນໃສ່ເລກເງິນຈັກໃບ 5000 ຫັ້ນນະ ຈັກສາມໃບ ຄ້າຂາຍລ່ຳລວຍເລີຍ. ໂອ້ຍ ທຳມະຊາດເມືອງຊຸຍ ອາດຕະມາໄດ້ມັກເວົ້າແບບນີ້. ແມ່ນຫຍັງທຳມະຊາດເມືອງຊຸຍນະ? ທຳມະຊາດເອົາແທ້ເອົາວ່ານະ ຄືຈັ່ງແມ່ນບໍ່ຮູ້ຫຍັງເນາະ ຈັ່ງແມ່ນບໍ່ຮູ້ຫຍັງ. ແທນທີ່ພະພຸດທະເຈົ້າເພິ່ນສອນເຮົາວ່າຈັ່ງໃດລະ? ເພິ່ນສອນເຮົາໃຫ້ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສິຍາ ເພິ່ນວ່າ ອັດຕະນາຫິ ສຸທັນເຕນະ ນາຖັງ ລະພະຕິ ທຸນລະພັງ ຕົນເທົ່ານັ້ນເດີ ເປັນທີ່ເພິ່ງຂອງຕົນ ເພິ່ນບອກຊີ້. ບຸກຄົນອື່ນຜູ້ໃດເດ ຊິເປັນທີ່ເພິ່ງຂອງເຮົາໄດ້? ຄັນວ່າເຈົ້າຝຶກຝົນຫຼໍ່ຫຼອມຕົນເອງຂອງເຈົ້າດີແລ້ວ ເຈົ້າຈະໄດ້ທີ່ເພິ່ງທີ່ຫາໄດ້ຍາກ. ອັນນີ້ພວກເຮົາລະຢາກແຕ່ເພິ່ງແຕ່ຄົນອື່ນນີ້ ຢາກເພິ່ງແຕ່ເລກຍັນຂອງຄົນອື່ນ ບໍ່ຢູ່ບໍ່ເຊົານີ້ພວກເຮົາ. ລະວັງເດີ ອາຈານຫຍັງເກາະ ອັນດັງໆຢູ່ໄທຫັ້ນນະ ອັນຂຽນຍັນລະເອົາຍັນມາລະລວຍທຸກຄົນຫັ້ນນະ. ປະເທດລາວເຮົາຍັງທຸກຢູ່ກໍ ຊິບໍ່ໄດ້ໄປຈ້າງໃຫ້ເພິ່ນຂຽນໃຫ້ບໍ່ ອັນຍັນອັນນັ້ນນະ? ຮະ ໃຫ້ມັນລວຍຊະໝົດບ້ານໝົດເມືອງຊະເດ້ເຮົາຫັ້ນນະ. ແລ້ວຄົນໄທຍັງທຸກຢູ່ບໍ່ ພໍ່ແມ່ອອກວ່າ? ອາດຕະມາວ່າກໍຢ້ານວ່າເກືອບເຄິ່ງບໍ່ຈັກ. ເຂົາບໍ່ອີ່ຕົນຄົນລາວແຮງປານນັ້ນດອກແມ່ອອກ ເຂົາກໍອີ່ຕົນຄົນບ້ານເຂົາຫັ້ນແຫຼະ. ຍັງໄປສືບເບິ່ງນຳເດີ ອັນເຊື້ອສາຍວົງຕະກຸນເຂົາລວຍເບິດແລ້ວບໍ? ອັນນີ້ເຮົາລະເຊື່ອຖືມົງຄົນຕື່ນຂ່າວ ເຂົາວ່າດີລະດີ ເຂົາວ່າດີລະດີ ແບບນີ້ຢູ່ນະເນາະ. ມັນກໍເລີຍເປັນເຫດວ່າບໍ່ຕື່ນ ພວກເຮົາບໍ່ຕື່ນ. ເມື່ອບໍ່ຕື່ນກໍບໍ່ຊື່ວ່າສາວົກຂອງພຸດທະ ແມ່ນບໍ່? ຄັນຊັ້ນຕື່ນໄດ້ເດີ ແມ່ອອກໝອນເດີ ຕື່ນໄດ້ແລ້ວເນາະ. ຕື່ນໄດ້ແລ້ວແຫຼະ. ອັນໃດເປັນມົງຄົນຕື່ນຂ່າວກໍຄ່ອຍລະ ຄ່ອຍລົດ ຄ່ອຍວາງໄປ. ອັນໃດທີ່ມັນເປັນສິລິເປັນມົງຄົນແທ້ ເຮົາກໍພະຍາຍາມເຮັດບາດນີ້. ພະພຸດທະເຈົ້າສັນລະເສີນແບບນີ້ໄດ໋ເນາະ. ຄັນຍັງເປັນແບບນີ້ເອີ້ນວ່າເປັນອຸບາສົກອຸບາສິກາຊົ່ວຊ້າຕ່ຳຊາມ ເສົ້າໝອງຫຼາຍເຈົ້ານີ້ນະ. ຄັນເມື່ອທຽບກັບໝູ່ນີ້ ເຈົ້າກໍເໝືອນກັບດາວໃນທ່າມກາງຂອງພະຈັນ. ໝູ່ທີ່ມີຄວາມເຫຼື້ອມໃສ ບໍ່ເຊື່ອຖືມົງຄົນຕື່ນຂ່າວ ແລ້ວໝູ່ເໝືອນກັບພະຈັນ. ແຕ່ເຈົ້ານີ້ເໝືອນກັບດວງດາວດວງນ້ອຍໆນະ. ດາວເປັນລ້ານດວງມັນກໍບໍ່ສູ້ແສງພະຈັນອັນໜຶ່ງແມ່ນບໍ່ ພໍ່ອອກຖົມ? ເຮົາຄືກັນ ເຮົາຊ້ຳພັດເປັນເໝືອນກັບດວງດາວດວງນ້ອຍໆ ເພາະເຮົາໄປງົມງາຍໃນສິ່ງທີ່ເປັນມົງຄົນຕື່ນຂ່າວ ເຮົາເອີ້ນວ່າໄສຍະສາດ. ເຮົານີ້ຄົນຖືພຸດທະສາດແມ່ນບໍ່ ພໍ່ອອກຖົມ? ພຸດທະສາດແປວ່າສາດອັນເປັນເຫດໃຫ້ຕື່ນຮູ້ເບີກບານ, ຕື່ນຈາກກິເລດ, ຮູ້ຄວາມເປັນຈິງ, ເບີກບານ ເພາະບໍ່ມີກິເລດອັນເປັນເຄື່ອງໃຫ້ເສົ້າໝອງນັ້ນໃນໃຈ. ອັນນີ້ເອີ້ນວ່າພຸດທະສາດ, ຄຳສອນຂອງບຸກຄົນນີ້ນະ, ບຸກຄົນຜູ້ຕື່ນຮູ້ເບີກບານນີ້ເອີ້ນວ່າພຸດທະສາດ. ໄສຍະສາດເດລະ? ໄສຍະແປວ່ານອນ ຫຼືວ່າຫຼັບ. ສາດຄືຄຳສອນອັນເປັນເຫດໃຫ້ເຮົາໂງ່ເຂລົາງົມງາຍ ຫຼັບບໍ່ຕື່ນຈັກເທື່ອ, ນອນຢູ່ບໍ່ໄດ້ເຮັດອີ່ຫຍັງ. ອັນໄສຍະສາດແມ່ນ ເຮົາລະບອກວ່າເມືອງພຸດເດ້, ແຕ່ຄວາມຈິງແລ້ວເປັນເມືອງນອນ, ບໍ່ແມ່ນເມືອງຕື່ນເດ້, ເມືອງນອນເດ້ນີ້ເດ້. ແມ່ນຢູ່ດອກ ບ້ານເກີດເມືອງນອນນະ, ແຕ່ວ່າຈະເປັນນອນແບບນັ້ນເດ້. ນອນແບບໄສຍະສາດນີ້ບໍ່ໄດ້, ເຮົາຕ້ອງຕື່ນຮູ້ເບີກບານແລ້ວ. ກຸສົນເປັນເຫດໃຫ້ມີຄວາມສຸກ, ຄວາມດີເປັນເຫດໃຫ້ສົ່ງຜົນດີ. ຢາທິສັງ ວັບປະເຕ ບີຈັງ ຕາທິສັງ ລະພະເຕ ພະລັງ. ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ບຸກຄົນເອົາເມັດພືດແນວໃດໄປຫວ່ານລົງໃນນາ, ຜົນຂອງມັນກໍເປັນແນວນັ້ນ. ເຊັ່ນດຽວກັນ, ບຸກຄົນຜູ້ເຮັດກຳດີຍ່ອມສົ່ງຜົນດີ, ເຮັດກຳຊົ່ວກໍຍ່ອມສົ່ງຜົນຊົ່ວໄປຕາມ. ເອົາເຂົ້າໄປຫວ່ານລົງໃນນາ, ສາທຸເດີ, ທູບ 16 ດອກເພິ່ນຫັ້ນນະ, ເອີ້ນໃສ່ 16 ຊັ້ນຟ້າ 15 ຊັ້ນດິນ, ຂໍໃຫ້ເມັດເຂົ້ານີ້ຈົ່ງອອກຜົນເປັນໝາກກ້ວຍ. ໄດ້ບໍ່? ໂອ້ຍ ໝົດຈັກສາມຊາດພຸ້ນແຫຼະ, ບໍ່ແມ່ນແຕ່ໝົດຊາດນີ້ດອກເນາະ. ມັນກໍບໍ່ໄດ້ດອກ. ຍ້ອນຫຍັງ? ມັນບໍ່ແມ່ນເຫດຂອງມັນເດ້, ມັນບໍ່ແມ່ນເຫດຂອງມັນ. ເຈົ້າຫວ່ານເມັດເຂົ້າ, ເຈົ້າກໍຕ້ອງໄດ້ເມັດເຂົ້າເປັນຜົນ. ເຈົ້າເອົາໝາກກ້ວຍໄປປູກແມ້, ຄັນເຈົ້າຈະຊິໄດ້ໝາກກ້ວຍເປັນຜົນແມ່ນບໍ່? ອັນນີ້ຕົວເອງເຮັດແຕ່ແນວບໍ່ດີ, ຄິດກໍຄິດບໍ່ດີ, ເວົ້າກໍເວົ້າບໍ່ດີ, ເຮັດກໍເຮັດບໍ່ດີ, ແລະຢາກໄດ້ແຕ່ຄວາມຈະເລີນ. ຖືກບໍ່ແບບນີ້ນະ? ບໍ່ຖືກນະໂຍມ, ບໍ່ຖືກຈັກເທື່ອ. ເຮົາກໍເລີຍຕ້ອງປ່ຽນພຶດຕິກຳ, ຄັນຢາກໄດ້ສິ່ງທີ່ດີໆຂຶ້ນເນາະ, ຕ້ອງປ່ຽນພຶດຕິກຳ, ເຮັດດີ, ເວົ້າດີ, ຄິດດີ ຈະສົ່ງຜົນດີເນາະ. ແບບນີ້ໄດ໋. ຢ່າໄປເຊື່ອຖືແຕ່ມົງຄົນຕື່ນຂ່າວຫຼາຍ. ຄັນເຊື່ອຖືມົງຄົນຕື່ນຂ່າວກະເປັນອຸບາສົກອຸບາສິກາຊົ່ວຊ້າເສົ້າໝອງຕ່ຳຊາມ. ທີສີ່ເດ້ລະ, ສະແຫວງຫາເຂດບຸນໃນພາຍນອກ. ຈັກໄປເຮັດບຸນແນວໃດກໍບໍ່ຮູ້ແຫຼະ, ໄປແຕ່ໃນນອກສາສະໜາ. ເຂົາພາໄປເຍົາກໍໄປເຍົາ. ຂໍອະໄພດ້ວຍກັນວ່າຖືກຜູ້ໃດກໍຢ່າ. ເວົ້າຕາມຄວາມເປັນຈິງ ຄືສາສະໜາພຸດບໍ່ມີເຍົາເດ້, ແມ່ນບໍ່? ກໍເວົ້າໃຫ້ເຂົ້າໃຈ. ບາງເທື່ອພຸ້ນເຂົາເອົາຜ້າໄຕຈີວອນໄປລອຍຖິ້ມກາງນ້ຳ ມັນກໍໄປ. ແມ່ນອີ່ຫຍັງອັນນີ້? ຄຳສອນໃນສາສະໜາບໍ່? ເຮັດບຸນໃນສາສະໜາບໍ່? ກໍບໍ່ແມ່ນ. ແມ່ນບໍ່ແມ່ສອນ? ອາດຕະມາວ່າແມ່ນແລ້ວເດ້, ກັນຍິ້ມນ້ອຍຍິ້ມໃຫຍ່ຢູ່ແບບນີ້ນີ້ ຊິເຂົ້າຂ່າຍຢູ່ແລ້ວນີ້ເນາະ. ເຫັນບໍ່ ຕອນເພິ່ນຂຶ້ນເຮືອນໃໝ່ຫັ້ນນະ, ຜູ້ ຜູ້ໃດໄປກິນຄາຍກ່ອນ? ຕາພາມ. ໝໍ ອັນນີ້ເຂົາເອີ້ນໝໍຫຍັງເກາະ? ໝໍສູ່ຂວັນ ໝໍອີ່ຫຍັງຫັ້ນນະ? ໝໍພອນ. ໝໍພອນນີ້ກໍຄືແບບສາສະໜາພາມໄປຫັ້ນນະ. ອາດຕະມາເຄີຍໄປບ່ອນໜຶ່ງ ບໍ່ຂໍເວົ້າສະຖານທີ່ເດີ. ເຂົາກໍນິມົນອາດຕະມາໄປນີ້ແຫຼະ ສາທະຍາຍ ແລ້ວກໍບັນຍາຍທຳ. ພໍຊິຮອດຍາມກິນມາເດ້ບັດນີ້ ແຕ່ເດິກໆ ແຕ່ເຊົ້າປະມານຕີ 3 ສຽງເອິກອາກ ເອິກອາກ ເອິກອາກຢູ່. ໂອ້ຍ ແມ່ນອີ່ຫຍັງວະ ພໍ່ໆ ແມ່ອອກນີ້ ມາຕັ້ງໃຈຟັງເບິ່ງ ແມ່ນອີ່ຫຍັງ? ມາແລ້ວເດີ ວ່າຊັ້ນ ເຮືອນນີ້ເຮືອນດີ ເພິ່ນວ່າ ເຮືອນນີ້ເຮືອນງາມຈະເລີນ ເພິ່ນວ່າ. ໄປເອົາອັນໄຫອັນໜຶ່ງໄປຊຸບສີທອງຄຳ ກໍເອົາຂີ້ດິນຈີ່ໄປຊຸບທອງຄຳ ແລ້ວມັນກໍໃສ່ໄຫນັ້ນ ໃສ່ກະຕ່ານັ້ນ ອັນໜຶ່ງລະໄປຊຸບໃສ່ສີເງິນ ລະເອົາມາໃສ່ກະຕ່າໃສ່ໄຫນັ້ນ ກໍແບກຂຶ້ນມາ ແບກໝາກກ້ວຍໝາກພ້າວມາ ເຮືອນນີ້ເຮືອນດີ ເຮືອນນີ້ເຮືອນລ່ຳເຮືອນລວຍ ເຮືອນນີ້ເຮືອນຈະເລີນ ມາແລ້ວ ມາແລ້ວ ເພິ່ນວ່າ. ໃຈຫຍັງນະ ອັນຂອງພວກເພິ່ນນັ້ນນະ. ໂອ້ຍ ຄັນສ່ຳຫັ້ນ ລ່ຳລວຍຄົນລາວບໍ່ທຸກຈັກຄົນດອກ ແມ່ນບໍ່? ບໍ່ທຸກຈັກຄົນເນາະ ບໍ່ມີເລີຍ ຍາດໂຍມເອີຍ ແບບນີ້ນະ. ເບິ່ງດູ ພວກເຮົາກໍດັນໄປໃຫ້ຄ່າກັບສາສະໜາພາຍນອກ ເອົາເຂົ້າມາປອມປົນກັບຂອງພວກເຮົາ ມັນກໍເລີຍເປັນອັນວ່າ ໄປໃຫ້ທານໃນສາສະໜາອັນມີແຕ່ພາຍນອກເດ້. ບາງເທື່ອເຂົາເປັນສະມະນະພາມ ເປັນລືສີຕີໄພກໍຕາມ ໄປໃຫ້ທານ ໄປສະໜັບສະໜູນເຂົາ ແບບນີ້ເອີ້ນວ່າສະແຫວງຫາເຂດບຸນອັນມີໃນພາຍນອກ ໄປຕາມສະໜັບສະໜູນໃຫ້ເຂົາມີກຳລັງຂຶ້ນ. ຄັນສາສະໜາໃນພາຍນອກມີກຳລັງ ສາສະໜາຂອງຕົນກໍເປັນຈັ່ງໃດ? ກໍອ່ອນກຳລົງໂດຍອັດຕະໂນມັດຂອງມັນ ແມ່ນບໍ່ ພໍ່ແມ່ອອກມາ? ສະແດງວ່າພວກເຮົາກຳລັງສະໜັບສະໜູນໃຫ້ເຂົາຈະເລີນ ກຳລັງທຳລາຍຂອງຕົວເອງໃຫ້ເສື່ອມໄດ໋ນະ. ອັນນີ້ຝາກໄວ້ເດີ. ນີ້ແຫຼະ ຖ້າປະກອບດ້ວຍທຳຫ້າປະການນີ້ ເປັນອຸບາສົກ ອຸບາສິກາ ຜູ້ຊົ່ວຊ້າເສົ້າໝອງຕ່ຳຊາມ. ຕົງກັນຂ້າມນີ້ລະ ພຸດທະເຈົ້າກໍບອກວ່າ ພິກຂຸທັງຫຼາຍ ອຸບາສົກຜູ້ມີທຳຫ້າປະການ ເປັນອຸບາສົກຜູ້ທີ່ເປັນອຸບາສົກແກ້ວ, ອຸບາສົກປະທຸມ, ອຸບາສົກບຸນດາລິກ, ອຸບາສົກຜູ້ປະເສີດ, ອຸບາສິກາຄືກັນ. ຫ້າປະການມີຫຍັງແດ່? ມີສັດທາ, ມີສີນ, ເຊື່ອຖືກຳ, ບໍ່ເຊື່ອຖືມົງຄົນຕື່ນຂ່າວ, ເຊື່ອວ່າເຮັດກຳດີສົ່ງຜົນດີ, ເຮັດກຳຊົ່ວສົ່ງຜົນຊົ່ວ, ບໍ່ສະແຫວງຫາເຂດບຸນໃນພາຍນອກ. ມາຫາຂ້ອຍ, ຂ້ອຍກໍແບ່ງປັນ, ແຕ່ໃຫ້ຂ້ອຍໄປສະແຫວງຫາ ໃຫ້ໄປໃຫ້ທານໃນພາຍນອກ ບໍ່, ຂ້ອຍບໍ່ເຮັດ. ຄັນມາຂໍມາແບ່ງ ມາຂໍແບ່ງຂໍປັນ ຂ້ອຍກໍແບ່ງປັນ, ເຫັນນະ? ແລະ ບໍ່ຕາມສະໜັບສະໜູນສາສະໜາອັນມີໃນພາຍນອກນັ້ນ. ນີ້ແຫຼະເອີ້ນວ່າອົງປະກອບຫ້າປະການຂອງອຸບາສົກແກ້ວ. ແກ້ວນີ້ຄືລັດຕະນະອັນປະເສີດເດ້. ອຸບາສົກຜູ້ເປັນປະທຸມ ເປັນບຸນດາລິກນະ, ອຸບາສົກດອກບົວ ເພິ່ນວ່າ ຄືງົດງາມ ບໍ່ເສົ້າໝອງນັ້ນເອງເນາະ. ສຳຫຼວດເຮົາເບິ່ງດູນີ້ ເຮົາມີສັດທາບໍ່ຕອນນີ້? ຄັນເຮົາມີສັດທາຢູ່ ເຮົາກໍອາດຈະເປັນແບບນັ້ນ. ຮູ້ຫຼືຍັງຄຸນຂອງພະລັດຕະນະໄຕ? ຄັນເຈົ້າຍັງບໍ່ມີສັດທາ ແລະ ເຈົ້າເຮັດຕົວເອງໃຫ້ມີສັດທາ ສະແດງວ່າເຈົ້າຕັ້ງຕົນໄວ້ຊອບ. ສິນຂອງເຈົ້າຍັງເສົ້າໝອງຢູ່ເມື່ອກ່ອນ ແຕ່ເຈົ້າເຮັດສິນຂອງເຈົ້າໃຫ້ດີຂຶ້ນ ນີ້ເອີ້ນວ່າເຈົ້າຕັ້ງຕົນໄວ້ຊອບ. ເມື່ອກ່ອນເຈົ້າຍັງຂີ້ຖີ່ ຍັງບໍ່ຍິນດີໃນການສະຫຼະໃນການໃຫ້ປັນ, ມາປັດຈຸບັນເຈົ້າຍິນດີໃນການໃຫ້ປັນ, ນັ້ນຊື່ວ່າເຈົ້າຕັ້ງຕົນໄວ້ຊອບ. ເມື່ອກ່ອນຂ້ອຍບໍ່ມີສຸດຕະເລີຍ, ບໍ່ມີຄວາມຮູ້ຄວາມເຂົ້າໃຈເລີຍໃນຄວາມດີຄວາມຊົ່ວໃນສາສະໜາເລີຍ, ມາພາຍຫຼັງ ເຈົ້າຍິນດີໃນການຟັງທຳ, ງຽງຫູລົງຟັງ, ຊົງຈຳໄວ້, ຄອງປາກຂຶ້ນໃຈ, ແທງຕະຫຼອດດ້ວຍດີດ້ວຍທິດຖິ, ເຂົ້າໃຈໃນອັດໃນທຳທີ່ພະສາດສະດາສະແດງໄວ້. ນີ້ເອີ້ນວ່າເຈົ້າຕັ້ງຕົນໄວ້ຊອບນະ. ແລະ ເຈົ້າຍັງບໍ່ມີປັນຍາ, ບໍ່ຮູ້ເລີຍວ່າອັນນີ້ມີຄວາມເກີດຂຶ້ນ, ຕັ້ງຢູ່, ດັບໄປແບບໃດ, ບໍ່ທ່ຽງ, ເປັນທຸກ, ເປັນອະນັດຕາຢູ່ແບບໃດ. ປັນຍາແບບນີ້ມັນບໍ່ໄດ້ເກີດຂຶ້ນເລີຍ, ພາຍຫຼັງເຈົ້າເຮັດໃຫ້ມັນເກີດຂຶ້ນໄດ້ເລື້ອຍໆ, ເຈົ້າຊື່ວ່າຕັ້ງຕົນໄວ້ຊອບ. ການຕັ້ງຕົນໄວ້ຊອບນີ້ແຫຼະ ຈຶ່ງເປັນສິ່ງທີ່ເປັນມົງຄົນເນາະ. ເພາະຄົນມີສັດທາແລ້ວ ບໍ່ມີອີ່ຫຍັງທີ່ຄົນມີສັດທາເຮັດບໍ່ໄດ້ ແມ່ນບໍ່? ຄັນມີສັດທາແລ້ວຮັກສາສິນສະບາຍ, ໃຫ້ທານສະບາຍ, ຈະເລີນພາວະນາສະບາຍ. ຢ່າວ່າແຕ່ໃຫ້ທານພາຍນອກນະ, ມາຂໍຕາຂ້ອຍ, ຂ້ອຍກໍຈະໃຫ້ຕານະ. ມາຂໍໝາກຫົວໃຈຂ້ອຍກໍຈະໃຫ້ນະ, ຂໍຊີວິດຂ້ອຍກໍຈະໃຫ້. ຖາມວ່າເປັນຫຍັງພະພຸດທະເຈົ້າເພິ່ນຈຶ່ງເປັນພະພຸດທະເຈົ້າໄດ້? ເພິ່ນມີສັດທາ. ຂ້ອຍມີສັດທາຕໍ່ພະພຸດທະເຈົ້າອົງໃດອົງໜຶ່ງແລ້ວນີ້ ແລະ ຂ້ອຍຢາກເປັນເໝືອນກັບເພິ່ນນະ. ເພິ່ນເຮັດແບບໃດ? ເພິ່ນຕ້ອງສະຫຼະທຸກຢ່າງເດ້, ຊັບສົມບັດ, ອະໄວຍະວະ, ຊີວິດ, ເລືອດເນື້ອ, ບຸດ ພັນລະຍາຕ້ອງໃຫ້ທຸກຢ່າງໄດ້ ຂ້ອຍຈະເຮັດຕາມ. ນີ້ ສັດທາມັນເກີດຂຶ້ນແລ້ວ ໃຫ້ໄດ້ທຸກຢ່າງເລີຍ ເຮັດໄດ້ທຸກຢ່າງ. ແຕ່ລະວັງຢູ່ເດີ ສັດທານີ້ກໍໄດ້ ໃຫ້ໄປສັດທາໃນຕົວບຸກຄົນຫຼາຍກໍບໍ່ໄດ້ເດ້ ພວກເຮົາກໍໄດ້ເນາະ. ອົກຫັກເດ້ ລະວັງເດ້ ອົກຫັກເດ້. ພະພຸດທະເຈົ້າເວົ້າໂທດຈັ່ງໃດ? ເພິ່ນບອກວ່າ ໂທດຂອງການສັດທາໃນຕົວບຸກຄົນນີ້ ເປັນເຫດໃຫ້ຕົວເອງນີ້ນະ ເລີກສັດທາໃນສາສະໜາໄດ້ນຳ. ບໍ່ດີດອກ ສະຫຼຸບໄປໝົດເລີຍບັດນີ້ ເປັນເຫດໃຫ້ຕົວເອງນີ້ບໍ່ເຫຼື້ອມໃສສັດທາຕໍ່ພະສົງນຳ ເປັນເຫດໃຫ້ຕົວເອງນີ້ນະ ເຂົ້າຂ້າງຄົນທີ່ຕົວເອງສັດທາ ແລ້ວວ່າຮ້າຍ ດຸດ່າ ຕຳໜິຕິຕຽນຄູບາອາຈານອົງອື່ນ ນອກຈາກອາຈານຂອງຕົວເອງນຳ. ອັນນີ້ຕ້ອງລະວັງເດີ ອັນນີ້ເດີ ເນາະ. ອັນສັດທາໃນຕົວບຸກຄົນນີ້ນະ ອາຈານຈຶ່ງເວົ້າຕະຫຼອດເດ້ ສຳລັບອາຈານເອງນີ້ ບໍ່ຕ້ອງມາສັດທາໃນຕົວອາດຕະມາເດ້ ໃຫ້ສັດທາໃນພະພຸດ ພະທຳ ພະສົງ. ແຕ່ອາດຕະມາຍັງຢູ່ນຳນີ້ນະ ຍັງເຮັດອີ່ຫຍັງກໍຕາມທີ່ຍັງພໍເຮັດໄດ້ ໃຫ້ໃຊ້ອາດຕະມານີ້ເປັນເໝືອນກັບສະພານ ຂ້າມໄປສູ່ຖິ່ນທີ່ກະເສມກວ່າ. ອາດຕະມານີ້ເປັນພຽງສະພານໃຫ້ເດ້ ພໍ່ແມ່ອອກກັນຢຽບຂ້າມອາດຕະມາໄປ ໃຊ້ອາດຕະມານີ້ນະຂ້າມໄປສູ່ບ່ອນທີ່ກະເສມກວ່າ. ອາດຕະມາກໍເປັນພຽງຜູ້ນຳທຳມະມາບອກກ່າວ ຊັກຊວນໃຫ້ເຮັດກຸສົນຄຸນງາມຄວາມດີ. ຫຼັງຈາກນັ້ນແລ້ວອາດຕະມາກໍບໍ່ໄດ້ມີປະໂຫຍດອີ່ຫຍັງແລ້ວເດ້ເນາະ. ຄັນຫາກມາເຫຼື້ອມໃສສັດທາອາດຕະມາ ໂອ້ຍ ອາຈານແຊມແນວນີ້ແນວນັ້ນ ມື້ໃດມື້ໜຶ່ງອາດຕະມາບໍ່ເປັນຕາມທີ່ພວກແມ່ອອກຢາກໃຫ້ເປັນຂຶ້ນມາ ທຸກທໍລະມານໃຈພວກແມ່ອອກເດ້ ແລະອາດຈະເປັນໃຫ້ພວກແມ່ອອກເມີນໜ້າຈາກສາສະໜາພ້ອມເນາະ. ອັນຊັ້ນພວກເຮົາກໍເລີຍຕ້ອງມາຕັ້ງໄວ້ແນວນີ້ ເຊິ່ງເມື່ອວ່າຂ້ອຍຈະສັດທາຕໍ່ພະພຸດ ພະທຳ ພະສົງ ໂດຍອາໄສອາຈານຂອງຂ້ອຍນີ້ແຫຼະເຂົ້າສູ່ພະພຸດ ພະທຳ ພະສົງໃຫ້ໄດ້ ແບບນີ້ເດ້ເນາະ. ເຮົານີ້ບໍ່ໄດ້ແມ່ນຄວາມວ່າເຮົາຈະເປັນແບບນີ້ນຳກັນຢູ່ຕະຫຼອດແມ່ນບໍ່? ໃຈຂອງພວກແມ່ອອກກໍບໍ່ໄດ້ແມ່ນຊິຄິດແບບນີ້ຕະຫຼອດເດ້. ໃຈຂອງຄູບາອາຈານກໍບໍ່ແມ່ນວ່າຊິດີຢູ່ຕະຫຼອດ. ຕອນກິເລດມັນມີກຳລັງຂຶ້ນມາ ເລື່ອງລາວຫຼາຍໆເລື່ອງມັນມາກຸ້ມລຸມຫັ້ນນະ ມັນເປັນເຫດໃຫ້ຈິດໃຈເສຍຫາຍກັນໄດ້ໝົດເລີຍເນາະ. ອັນນີ້ຝາກໄວ້ເດີນີ້ເດີ ໃຫ້ພວກເຮົາຕັ້ງສັດທາໄວ້ໃນພະສົງ ຕັ້ງສັດທາໄວ້ໃນສາສະໜາ ຢ່າເອົາໂຕບຸກຄົນເປັນທີ່ຕັ້ງ ແຕ່ໃຫ້ອາໄສບຸກຄົນເພື່ອເຂົ້າສູ່ສາສະໜາຢ່າງແທ້ຈິງເດີ. ເອົາແບບນີ້ເດ້ ຢ້ານອົກຫັກຫັ້ນດອກ ບໍ່ແມ່ນຫຍັງດອກເນາະ. ອັນຊັ້ນຄວາມເຫຼື້ອມໃສຂອງເຮົາຈຶ່ງຄວາມເຫຼື້ອມໃສໃນຄຸນຂອງພະພຸດ ພະທຳ ພະສົງແທ້ໆ. ແຕ່ວ່າອັນນີ້ນະ ເປັນພຽງຫຍັງອັນເນີ້ຍ ນັ່ງໂຈໂກ້ຢູ່ເນີ້ຍ ສົມມຸດ ສົມມຸດຕິສົງ. ອາດຕະມາເລີຍສອນຍາດໂຍມຕະຫຼອດເລີຍວ່າ ກາບພະພຸດຢ່າໄປສະດຸດທອງຄຳ, ກາບພະທຳຢ່າໄປນ້ອມນຳແຕ່ໃບລານ, ກາບພະສົງຢ່າໄປລຸ່ມຫຼົງລູກຫຼານຊາວບ້ານ. ກາບພະພຸດຢ່າໄປສະດຸດແຕ່ທອງຄຳເດ້ ງາມແທ້ ງາມແທ້ ພະພຸດທະຮູບອົງນີ້ ບໍ່ຮູ້ຄຸນຂອງພະພຸດທະເຈົ້າເລີຍ ຢ່າໄປແຄ່ນັ້ນເດ້. ດີແລ້ວພະພຸດທະຮູບອົງງາມຫັ້ນນະ ໃຫ້ເຮົານຶກເຖິງບຸນຍາທິການທີ່ພະອົງສັ່ງສົມມາ. ພະອົງສັ່ງສົມບຸນຍາທິການແບບໃດ ຈຶ່ງມີມະຫາປຸລິສະລັກສະນະງົດງາມໄດ້ປານນີ້? ໃຫ້ເຮົານຶກເຖິງຄຸນຂອງພະອົງ ໃຫ້ທານມາແບບນີ້ ຈະເລີນສີລະບາລະມີ ເນກຂັມມະບາລະມີ ວິລິຍະປັນຍາບາລະມີມາແບບນີ້ ໃຫ້ນຶກເຖິງພະອົງແບບນັ້ນ. ຢ່າໄປສະດຸດແຄ່ທອງຄຳ. ເຫັນພະພຸດທະຮູບຂີ້ຮ້າຍນີ້ ໂອ້ຍ ຜູ້ໃດກໍເຮັດນີ້ນະ ຄົນຖາມຫາຊ່າງພຸ້ນນະ ເລີ່ມຢາກຕຳໜິເລີຍ. ບໍ່ໄດ້ ອັນນີ້ເອີ້ນວ່າກາບພະພຸດໄປສະດຸດທອງຄຳເດີ. ຢ່າເບິ່ງທີ່ງາມຫຼືບໍ່ງາມເປັນສຳຄັນ ໃຫ້ນຶກເຖິງຄຸນຂອງເພິ່ນເນາະ. ກາບພະທຳຢ່ານ້ອມນຳແຕ່ໃບລານ. ມີບໍ່? ມີຢູ່ໃນໃບລານບໍ່? ມີໃນພະໄຕປິດົກບໍ່? ເຈົ້າເວົ້ານີ້ ຢ່າໄປເວົ້າຈະສ່ຳຫັ້ນໃດ. ພະພຸດທະເຈົ້າບອກໄວ້ແບບນີ້ ທຳເຫຼົ່າໃດກໍຕາມທີ່ພວກເຈົ້າເຂົ້າໄປຟັງແລ້ວ ມັນເຮັດໃຫ້ກິເລດສະຫງົບຫັ້ນນະ ມັນເຮັດໃຫ້ໃຈຂອງພວກເຈົ້າສະຫງົບກິເລດລົງໄດ້ເນາະ ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ ເພື່ອຄວາມຫຼີກອອກ ເພື່ອຄວາມເປັນຜູ້ມັກນ້ອຍສັນໂດດລ້ຽງງ່າຍເປັນຕົ້ນ ໃຫ້ເຈົ້າຊົງຈຳໄວ້ ນັ້ນເປັນທຳ ເປັນວິໄນ ເປັນຄຳສອນຂອງພະສາດສະດາ. ເຮົາຢ່າໄປຄິດວ່າຕ້ອງອອກມາຈາກເຫຼັ້ມນີ້ເຫຼັ້ມນີ້ເທົ່ານັ້ນໃດ ຈາກໃບລານນີ້ໃບລານນັ້ນຈັ່ງແມ່ນເດ້. ກາບພະທຳຄືຢ່າໄປນ້ອມນຳແຕ່ໃບລານ. ຄຸນຂອງພະທຳເປັນແບບໃດ ໃຫ້ມາຫາໃຈເຈົ້າໃຫ້ໄດ້. ເຫັນບໍ່? ບໍ່ແມ່ນເອົາພະໄຕປິດົກໄປໃສ່ຕູ້ແລ້ວກາບຢ່າງດຽວ ບໍ່ແມ່ນເດ້. ເອົາໃສ່ຕູ້ແລ້ວກໍເອົາມາອ່ານແດ່ ແລ້ວລະລຶກເຖິງຄຸນຂອງພະທຳວ່າ ພະທຳເປັນແບບໃດ? ສັນທິດຖິໂກເປັນແນວໃດ? ອາກາລິໂກເປັນແບບໃດ? ເອຫິປັດສິໂກເປັນແບບໃດ? ໂອປະນະຍິໂກເປັນແບບໃດ? ໃຫ້ນຶກເຖິງແບບນີ້ ໃຫ້ໄດ້ເນາະ. ຢ່າໄປສະດຸດແຄ່ໃບລານເດີ. ກາບພະສົງກໍຢ່າໄປລຸ່ມຫຼົງແຄ່ລູກຫຼານຊາວບ້ານ. ໂອ້ຍ ຂໍອະໄພ ເວົ້າຄຳຫຍາບໜ້ອຍໜຶ່ງ ລູກບັກອັນນັ້ນ ລູກອີອັນນີ້ ເຂົາວ່າ. ອັນນີ້ອາດຈະເປັນຄຳຫຍາບ ແຕ່ອັນນີ້ອາດຕະມາເວົ້າຈາກທີ່ອາດຕະມາປະສົບມານະ ເຂົາເວົ້າໃຫ້ອາດຕະມານີ້ນະ. ລູກບັກອັນນັ້ນຫັ້ນວະ ບ້ານນັ້ນຫັ້ນເດ້. ເຂົາໄປສະດຸດແຄ່ວ່າເຮົາເຄີຍເປັນຄົນແບບນີ້ແບບນີ້ມາ. ຄູບາອາຈານບາງອົງເຂົ້າບວດໃນສາສະໜານີ້ ເຄີຍເປັນຄົນດີມາກໍມີ ເຄີຍເປັນຄົນບໍ່ດີມາກໍມີເດ້ຍາດໂຍມ ແມ່ນບໍ່? ແຕ່ຫຼັງຈາກທີ່ເພິ່ນເຂົ້າມາບວດແລ້ວ ໂອ້ ເພິ່ນປະພຶດປະຕິບັດດີຂຶ້ນ ເພິ່ນໄດ້ກັນລະຍານະມິດແລ້ວ ເພິ່ນກໍປະພຶດດີຂຶ້ນ. ແຕ່ເຂົາຍັງສະດຸດຢູ່ທີ່ວ່າລູກຜູ້ນັ້ນຫຼານຜູ້ນີ້ຢູ່ນີ້ນະ ມັນກໍເລີຍເຮັດຈິດໃຈຂອງເຂົາບໍ່ໄດ້ຍັງ ຈິດໃຈຂອງເຂົາບໍ່ຍັງລົງສູ່ພະລັດຕະນະໄຕໄດ້ນະ. ຄັນຊັ້ນພວກເຮົາຢ່າໄປສະດຸດເດີ. ແມ່ນຢູ່ດອກ ລູກຜູ້ນັ້ນຫຼານຜູ້ນີ້ກໍຕາມ ແຕ່ວ່ານີ້ເພິ່ນເປັນລູກຂອງພະພຸດທະເຈົ້າເດ້. ເພິ່ນເປັນສາວົກຂອງພະພຸດທະເຈົ້າທີ່ພະຍາຍາມຈະເດີນຕາມພະສຳມາສຳພຸດທະເຈົ້າຢູ່. ເຮົາຄວນທີ່ຈະເອົາຄຸນຂອງພະສົງນີ້ ສຸປະຕິປັນໂນ ເປັນຕົ້ນນັ້ນນະ ມາແທນລູກຜູ້ນັ້ນຫຼານຜູ້ນີ້. ບໍ່ຊັ້ນຈິດໃຈເຮົາຈະເສຍຫາຍເນາະ ຈິດໃຈເສຍຫາຍເດ້. ອາດຕະມາເຄີຍໄປ ອັນນີ້ຕ້ອງຂໍອະໄພ ຄັນບໍ່ເວົ້າເລີຍກໍອາດຈະບໍ່ເປັນເລື່ອງທີ່ສະກິດໃຈໃຫ້ຍາດໂຍມ ອາດຈະເຄີຍພາດພັ້ງແຫຼະ ມັນຈະພາດພັ້ງໄປເລື້ອຍ ຫາກບໍ່ໄດ້ເວົ້າຫັ້ນນະ. ເຄີຍໄປຮ່ວມງານ ຮ່ວມງານໜຶ່ງ ເຫັນໂຍມແມ່ຜູ້ໜຶ່ງ ເພິ່ນກໍເອີ້ນພະລູກຮັກເພິ່ນນັ້ນແຫຼະ ເອີ້ນຊື່ເລີຍ ບໍ່ໄດ້ເອີ້ນວ່າອາຈານ ບໍ່ໄດ້ເອີ້ນວ່າຄູບາຫຍັງເລີຍ. ມານີ້ແມ່ ຄືບໍ່ເຮັດແບບນີ້ ຄືບໍ່ເຮັດແບບນັ້ນ ເພິ່ນຮ້າຍເອົາຫັ້ນນະ. ໂອ້ ອາດຕະມາຕົກໃຈ. ໂອ້ຍ ເພິ່ນໄປສະດຸດຢູ່ລູກຫຼານຊາວບ້ານເດ້ ເປັນພະລູກຮັກທີ່ຕົວເອງອຸປະຖຳອຸປະຖາກຫັ້ນນະ. ເມື່ອຕົວເອງອຸປະຖຳອຸປະຖາກແລ້ວ ເລີ່ມທີ່ຈະຢາກທີ່ລຶ້ງເຄີຍກັນແຮງເນາະ ມັນກໍເລີຍລືມໄປວ່າເພິ່ນເປັນພະ ເຮົາເປັນໂຍມ. ເອີ້ນຊື່ເລີຍ ຮ້າຍຕໍ່ໜ້າຄູບາອາຈານຫຼາຍອົງເລີຍ. ອາດຕະມາວ່າ ໂອ້ ບໍ່ຄັກບໍ່ນີ້. ອັນນີ້ຕ້ອງລະວັງໜ້ອຍໜຶ່ງນະ ຕ້ອງລະວັງໜ້ອຍໜຶ່ງ. ຜູ້ໃດບໍ່ເຄີຍພາດເດ້ ບາງຄົນອາດຈະເຄີຍເປັນມາ ບໍ່ວ່າແຕ່ເພິ່ນ ບໍ່ວ່າແຕ່ເຮົາ ແມ່ນບໍ່? ແຕ່ວ່າຫຼັງຈາກທີ່ເຮົາໄດ້ຟັງສິນຟັງທຳແລ້ວນີ້ ເຮົາຕ້ອງໄດ້ເລີ່ມເດ້ ເລີ່ມແກ້ໄຂປັບປຸງໃນສ່ວນທີ່ມັນຂາດຕົກບົກຜ່ອງໄປຫັ້ນ. ບໍ່ຊັ້ນນີ້ໂທດຈະມີແຕ່ເຮົາເດ້. ເຄີຍມີໃນອະດີດຕະການ ຍາດໂຍມ ມີນາງຄົນໜຶ່ງ ລາວຊື່ວ່ານາງຂຸດຊຸດຕະລາ. ນາງຂຸດຊຸດຕະລາ ລາວເປັນຄົນຫຼັງຄ່ອມ ເພິ່ນກໍເລີຍເອີ້ນຊື່ລາວວ່ານາງຂຸດຊຸດຕະລາ ເປັນຄົນໃຊ້ຂອງມະເຫສີຂອງພະເຈົ້າອຸເທນເນາະ. ແຕ່ວ່າລາວໄປຟັງທຳແລ້ວບັນລຸເປັນພະໂສດາບັນ ແລະກໍເປັນຜູ້ຊົງພະໄຕປິດົກພ້ອມ. ນາງຄົນເນີ້ຍເອົາທຳມະໄປເທດໃຫ້ມະເຫສີຂອງພະລາຊາຟັງ ເຂົາກໍບັນລຸເປັນພະອະລິຍະເຈົ້າກັນພ້ອມ. ໂຍມເດ້ນີ້ນະຍາດໂຍມ ຄັນຊັ້ນພວກໂຍມນີ້ສຳຄັນເດ້ ບໍ່ແມ່ນບໍ່ສຳຄັນເດ້. ອາດຕະມາວ່າຍັງບໍ່ມີກອບໃນການເວົ້າເໝືອນກັບຄູບາອາຈານເທົ່າໃດ. ຄູບາອາຈານບາງຢ່າງເວົ້າບໍ່ໄດ້ ຍາດໂຍມສາມາດຊີ້ແຈງແນະນຳຫຼາຍໆຢ່າງໄດ້ນະ. ຍາດໂຍມສາມາດເຮັດງານສາສະໜາໄດ້ ເພາະນາງຂຸດຊຸດຕະລານີ້ນະ. ແຕ່ວ່າລາວເປັນຄົນໃຊ້ເຂົາ. ພະພຸດທະເຈົ້າກໍເລີຍບອກວ່າ ອະດີດຕະການຂອງນາງນີ້ນະ ນາງເຄີຍໃຊ້ນາງພິກຂຸນີ ເຄີຍໄປໃຊ້ນາງພິກຂຸນີ. ນາງພິກຂຸນີນັ້ນມີຄຸນນະທຳສູງ ນັ້ນເປັນພະອະລະຫັນຊ້ຳ. ບັດນີ້ ຕົວເອງເຄີຍເປັນໝູ່ກັນ ໝູ່ລະໄປບວດລະບັນລຸທຳ ໝູ່ລະມາຢ້ຽມມາຢາມຄຸ້ນເຄີຍເນາະ ເຮັດກຳລັງຫວີຜົມແຕ່ງໜ້າທາເລັບຢູ່ ຫວີຕົກ ເກັບໃຫ້ໄດ້ໄໝ? ກັນເອງເກີນໄປຫັ້ນນະ. ນາງພິກຂຸນີກໍເລີຍຄິດວ່າ ຄັນເຮົາບໍ່ເກັບບໍ່ຊ່ອຍເລີຍກໍ ໂອ້ຍ ລາວຊິຄຽດຊິໂກດເຮົາ ລາວຊິຕົກນະລົກຍ້ອນເດ້ນີ້. ຄັນເຮົາຈັບໃຫ້ກໍຢ່າແລ້ວ ລາວອາດຈະໄປເປັນຄົນໃຊ້ຄົນອື່ນ ເກີດມາຊາດໃດກໍເປັນຄົນໃຊ້ເຂົາກໍຢ່າ ກໍຍັງໄຄ. ກໍຈັບຫວີຂຶ້ນມາມອບໃຫ້ ລາວກໍບໍ່ສົນ ແລ້ວກໍແລ້ວໄປຫັ້ນນະເນາະ. ແຕ່ວ່າລາວຍັງເຄີຍເອົາກຳໄລແຂນ ເອົາພວກນີ້ ເອົາພວກເຄື່ອງປະດັບນີ້ຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາຢູ່. ກໍເລີຍເປັນປັດໄຈໃຫ້ລາວນີ້ໄດ້ມາບັນລຸເປັນພະອະລິຍະເຈົ້າ ແຕ່ວ່າເປັນຄົນໃຊ້ໝູ່ມາ 500 ຊາດຕິດຕໍ່ກັນເລີຍ. 500 ຊາດເປັນຄົນໃຊ້ຢ່າງດຽວເນາະ. ມາຊາດສຸດທ້າຍຈະມາບັນລຸທຳແລ້ວນະ ກໍຍັງມາເປັນຄົນໃຊ້ໝູ່ຄືເກົ່າ. ຫັ້ນລະ ໂຍມແມ່ໂຍມພໍ່ທັງຫຼາຍທີ່ໄປວັດໄປວານີ້ນະ ຢ່າໄປໃຊ້ພະເຖາະ. ບາງບ່ອນນີ້ ໄປຕຳໝາກຫຸ່ງໃຫ້ແມ່ກິນແດ່ເດີ ເຮັດເຝີມາໃຫ້ແມ່ແດ່ເດີ ຈັ່ງຊີ້. ອາດຕະມາຢ້ານນຳອັນນັ້ນນະ. ອັນນີ້ເຕືອນເດ້ ບໍ່ແມ່ນວ່າໄປເພັ່ງໂທດອີ່ຫຍັງເດ້. ຄືຢາກໃຫ້ເຂົ້າໃຈນຳກັນວ່າ ເອົາແຫຼະ ຜ່ານມາກໍຢ່າມັນເຖາະ ມັນແລ້ວໄປແລ້ວກໍຢ່າມັນ. ເຮົາຕ້ອງຕັ້ງຄວາມເຄົາລົບໄວ້ນີ້. ທີ່ແທ້ຈິງແລ້ວເຮົາຄວນເຮັດໄປຖວາຍເພິ່ນເນາະ ແມ່ນບໍ່? ຄວນຍົກຄວນຍໍໃຫ້ເພິ່ນແມ່ນບໍ່? ຄັນເຮົາໄປໃຫ້ເພິ່ນໄປເປັນຄົນເຮັດໃຫ້ເຮົາ ເພິ່ນດັນສີນຫຼາຍກວ່າເຮົາຫັ້ນນະ. ອັນນີ້ເປັນສິ່ງທີ່ມີໂທດເນາະ ກໍຂໍເວົ້າສູ່ຟັງນຳກັນ ໃຫ້ທຳຄວາມເຂົ້າໃຈນຳກັນ. ອາຈານເດີ ກາບພະສົງຢ່າໄປລຸ່ມຫຼົງໃນລູກຫຼານຊາວບ້ານ. ໃຫ້ຕັ້ງເຈດຕະນາ ຕັ້ງຈິດຄິດໄວ້ວ່າ ເພິ່ນເປັນຜູ້ປະພຶດດີປະຕິບັດຊອບ, ພະອະລິຍະເຈົ້າທັງຫຼາຍປະພຶດດີປະຕິບັດຊອບ, ແຕ່ເພິ່ນນີ້ເປັນຕົວແທນຂອງພະອະລິຍະເຈົ້ານັ້ນ. ໃຫ້ນຶກເຖິງຄຸນຂອງພະອະລິຍະເຈົ້າໃຫ້ໄດ້. ຄັນຮູ້ຄຸນແບບນີ້ ຈັ່ງຄ່ອຍວ່າມີສັດທາເນາະ, ຕັ້ງຕົນໄວ້ຊອບໄດ້ເນາະ. ຂໍ້ສຸດທ້າຍນີ້ລະ ປຸບເພປຸນຍະກະໂຕນະໂລ ບຸກຄົນໄດ້ເຮັດບຸນໄວ້ແລ້ວໃນການກ່ອນ ເປັນສິລິມົງຄົນ. ຍ້ອນຫຍັງຈຶ່ງເວົ້າຈັ່ງຊັ້ນ? ຄັນເຈົ້າໄດ້ເຮັດໄດ້ບຸນໃນການກ່ອນ ເຈົ້າຈະມາຢູ່ໃນປະເທດທີ່ສົມຄວນ ແມ່ນບໍ່? ຄັນໄດ້ເຮັດບຸນໄວ້ໃນການກ່ອນ ເຈົ້າໄດ້ເຮັດບຸນໄວ້ໃນການກ່ອນ ເຈົ້າຈະມາພົບກັນລະຍານະມິດ. ເມື່ອໄດ້ພົບກັນລະຍານະມິດແລ້ວ ເຈົ້າຈະຕັ້ງຕົນໄວ້ຊອບໄດ້. ໄອ້ຂໍ້ເຮັດບຸນໄວ້ໃນການກ່ອນຈຶ່ງສຳຄັນ. ຄັນເຮົາບໍ່ໄດ້ເຮັດບຸນໄວ້ໃນການກ່ອນ ເຮົາບໍ່ໄດ້ມາພົບພໍ້ພຸດທະສາສະໜາແບບນີ້ເດ້. ເຮົາຕ້ອງມີບຸນມາ. ແມ້ພົບພໍ້ພຸດທະສາສະໜາແລ້ວ ເຮົາກໍອາດຈະບໍ່ໄດ້ເຂົ້າໃກ້ພະລັດຕະນະໄຕເຖິງຂະໜາດນີ້ຊ້ຳ ຫາກເຮົາບໍ່ມີບຸນໃນການກ່ອນ. ກໍສະແດງວ່າເຮົາມີບຸນໄວ້ໃນການກ່ອນ ແມ່ນບໍ່? ແລະຊິແກ້ໄຂມັນຈັ່ງໃດລະບັດນີ້? ມັນຕາມໄປແກ້ໄຂອະດີດບໍ່ໄດ້ແລ້ວນະ. ມັນເລີຍຈຳເປັນຕ້ອງເຮັດປັດຈຸບັນເທົ່ານັ້ນໃຫ້ດີທີ່ສຸດ. ເມື່ອເຮົາຕາມໄປແກ້ໄຂອະດີດບໍ່ໄດ້ ຕ້ອງເຮັດປັດຈຸບັນໃຫ້ດີທີ່ສຸດ ເພາະປັດຈຸບັນມັນຈະກາຍເປັນອະດີດຂອງອະນາຄົດ ແມ່ນຫຼືບໍ່ແມ່ນ? ມື້ນີ້ມັນຈະກາຍເປັນອະດີດຂອງມື້ອື່ນນະ. ບຸນທີ່ເຮົາເຮັດໄວ້ໃນມື້ນີ້ຈະເປັນປຸບເພກະຕະປຸນຍະຕາຂອງມື້ອື່ນ. ເດືອນນີ້ຈະເປັນອະດີດຂອງເດືອນໜ້າ. ບຸນທີ່ເຮົາເຮັດໃນເດືອນນີ້ຈະເປັນປຸບເພກະຕະປຸນຍະຕາຂອງເດືອນໜ້າ. ບຸນທີ່ເຮົາເຮັດໃນປີນີ້ຈະເປັນປຸບເພກະຕະປຸນຍະຕາໃນປີໜ້າ. ບຸນທີ່ເຮົາເຮັດໃນຊາດນີ້ຈະເປັນປຸບເພກະຕະປຸນຍະຕາໃນຊາດໜ້າເນາະ. ເມື່ອເຮົາຕາມແກ້ໄຂອະດີດບໍ່ໄດ້ ເຮົາຕ້ອງເຫັນປັດຈຸບັນ, ເຮັດປັດຈຸບັນຂອງເຮົາໃຫ້ດີທີ່ສຸດໃນປັດຈຸບັນນີ້, ເຮັດໃຫ້ດີທີ່ສຸດ. ຂໍ້ທີສີ່ຈຶ່ງສຳຄັນຫຼາຍ ແມ່ນບໍ່? ສຳຄັນຫຼາຍ. ຄືມື້ນີ້ແຫຼະ ຄວາມຈິງນີ້ໄປສະຫຼອງຢູ່ອັນໂຮງແຮມຫຼູໆກໍໄດ້ເດ້ນີ້ນະ, ວັນເກີດນີ້ໄດ້ບໍ່ເອົາເນາະ. ຢາກຈະເຮັດມື້ນີ້ໃຫ້ເປັນປຸບເພກະຕະປຸນຍະຕາຂອງມື້ໃໝ່, ເພາະຂ້ອຍບໍ່ຮູ້ວ່າຂ້ອຍຈະມີໂອກາດໄດ້ເຮັດແບບນີ້ບໍ່ມື້ອື່ນນີ້, ບໍ່ຮູ້ວ່າມື້ຮືຈະໄດ້ເຮັດແບບນີ້ບໍ່, ມື້ຕໍ່ໄປຈະໄດ້ເຮັດແບບນີ້ບໍ່? ແມ່ນບໍ່? ແນ່ນອນບໍ່ ຊີວິດຂອງພວກເຮົາ? ຈະຕາຍຕອນໃດບໍ່ມີໃຜຮູ້, ຈະປ່ວຍຕອນໃດບໍ່ມີໃຜຮູ້. ມື້ວານນີ້ເອງ ອອກມາຕອນແລງໄປຢ້ຽມໂຍມພໍ່ ໂຍມພໍ່ໜຶ່ງເພິ່ນ ກໍໄທບ້ານອາດຕະມານັ້ນແຫຼະ, ລູກຊາຍເພິ່ນກໍມາເຮັດບຸນນຳຢູ່ວັດມື້ກ່ອນນັ້ນ ວັນວິສາຂະນະ. ໄດ້ກັບໄປ ເມຍໂທຫາ ໂອ້ຍ ພໍ່ນີ້ລົ້ມເດ້ນີ້ ຕາຍໄປເຟືອງໜຶ່ງລະ ຕິ່ງບໍ່ໄດ້ລະ ໝົດລະເຟືອງນີ້. ເວົ້າກໍເວົ້າບໍ່ໄດ້ ເຮັດອີ່ຫຍັງກໍເຮັດບໍ່ໄດ້. ມື້ວານກໍເລີຍໄປຢ້ຽມ ແຕ່ຄວາມຮູ້ສຶກທາງຫູນີ້ຍັງໄດ້ຍິນ ແຕ່ບໍ່ສາມາດທີ່ເຮັດຫຍັງໄດ້ ເປີດຂົວ ຊ້າຍກໍເຮັດບໍ່ໄດ້ ກໍເລີຍໄປແບ່ງບຸນໃຫ້ ແລ້ວກໍເວົ້າອີ່ຫຍັງເລັກນ້ອຍ ໃຫ້ກຳລັງໃຈນັ້ນແຫຼະເນາະ ໃຫ້ກຳລັງໃຈໄປ. ເຮັດບຸນໄດ້ບໍ່ລະບັດນີ້? ຢາກໄປໃຫ້ທານນຳໝູ່ໄປໄດ້ບໍ່? ບໍ່ໄດ້ລະ. ເອົາໃຫ້ຕັ້ງ ນັ່ງຕັ້ງໄດ້ກ່ອນດຽວນີ້ຫັ້ນນະ ໃຫ້ກິນເອງ ກືນອາຫານລົງໄດ້ກ່ອນ. ຕອນນີ້ຍັງກືນບໍ່ໄດ້ ເປັນມາສາມສີ່ມື້ແລ້ວ ຍັງໄດ້ໃສ່ທໍ່ລົງໄປຢ່າງດຽວເນາະ ຍັງໃຫ້ນັ່ງໄດ້ຫັ້ນກ່ອນ. ໄປຮັກສາສິນນຳໝູ່ໄດ້ບໍ່ລະ? ໄປຟັງທຳ ໄປປະຕິບັດທຳນຳໝູ່ໄດ້ບໍ່? ບໍ່ໄດ້. ນີ້ຜັດວັນປະກັນພຸ່ງ ມື້ໃດມື້ໜຶ່ງເຮົາເປັນແບບນີ້ຂຶ້ນມາ ເຈົ້າມີເງິນຫຼາຍປານໃດກໍປະໂຫຍດມັນຈະມີສ່ຳໃດບັດນີ້ ແມ່ນບໍ່? ມີຍົດຖາບັນດາສັກສູງສົ່ງປານໃດ ມັນກໍຊິມີປະໂຫຍດສ່ຳໃດ ຄັນເມື່ອຮ່າງກາຍເຈົ້າເປັນແບບນັ້ນແລ້ວ. ຈຶ່ງຂໍເຕືອນເດ້ນີ້ ຂໍເຕືອນເດີ ບໍ່ມີອີ່ຫຍັງທີ່ມັນແນ່ນອນເດ້. ທຸກຄົນນະ ລ້ວນແລ້ວແຕ່ເຄີຍເຮັດຄວາມດີຄວາມຊົ່ວມາກັນໝົດ ແລ້ວແຕ່ວ່າມື້ໃດຄວາມຊົ່ວມັນຈະໄດ້ໂອກາດສົ່ງຜົນ. ແມ່ທອງແມ່ສອນນີ້ເຄີຍຂ້າສັດມາບໍ່? ເຄີຍຂ້າມາ. ເຄີຍບຽດບຽນມັນບໍ່? ເດັດຂາມັນເຄີຍບໍ່? ເດັດຂາແມງແຄງຫັ້ນນະ ເດັດຂາຕັກກະແຕນເຄີຍບໍ່? ເຮົາເຄີຍເຮັດມາໝົດແລ້ວນະ ແລ້ວມື້ໃດມັນຈະມາເດັດເຮົາຄືນນີ້ນະ? ອະກຸສົນມັນຈະສົ່ງຜົນໃຫ້ມັນເຮັດເຮົາຄືນນີ້ນະ. ມື້ໃດມັນມາເດັດຂາເຈົ້າ ເຈົ້າຈະຍ່າງບໍ່ໄດ້ເດ້ ແມ່ນບໍ່? ເຮົາລ້ວນແລ້ວແຕ່ເຮັດມາແລ້ວ ໃນຊາດດຽວນີ້ກໍຍັງພໍແຮງແລ້ວ ໃນອະດີດຊາດທີ່ຜ່ານມານີ້ ຄັນມື້ນີ້ເຈົ້າຍັງປະໝາດ ໂອ້ຍ ເອົາເງິນກ່ອນເຖາະມື້ນີ້ ເອົາວຽກເອົາງານກ່ອນ ດີຢູ່ເດ້. ແຕ່ຄັນເຮັດໄດ້ນີ້ ຄັນມັນບໍ່ເຫຼືອບ່າໂກແຮງ ຍາດເວລາເຮັດຄວາມດີນຳແດ່. ເອົ້າ ໄປບ່ອນເຮັດວຽກກໍຄິດດີໄດ້ກໍຄິດດີ ແມ່ນບໍ່? ຢູ່ບ່ອນເຮັດງານ ເວົ້າດີໄດ້ກໍເວົ້າດີ ເພາະຄວາມດີມັນບໍ່ຈຳເປັນຕ້ອງໄປວັດນະດຽວນີ້ ແມ່ນບໍ່ພໍ່ອອກທົງ? ມື້ຄືນນີ້ມີຄົນຖາມອາດຕະມາ ອາຈານ ພໍ່ແມ່ຂ້ານ້ອຍເສຍ ແລ້ວຂ້ານ້ອຍເຮັດບຸນ ເຮັດສັງຄະທານຢູ່ວັດ ຢູ່ເຮືອນ ນິມົນພະໄປເຮືອນ ແລ້ວເຮັດບຸນຫາ ຖາມວ່າອຸທິດໃຫ້ພໍ່ແມ່ໄດ້ບໍ່ ຫຼືຕ້ອງເຮັດຢູ່ວັດ? ໃຫ້ທານຢູ່ເຮືອນເປັນສັງຄະທານບໍ່ ຫຼືວ່າຕ້ອງໃຫ້ຢູ່ວັດຈັ່ງເປັນສັງຄະທານ? ກໍເລີຍບອກເຂົາວ່າແບບນີ້ ບຸນບໍ່ໄດ້ຢູ່ບ້ານ ບຸນບໍ່ໄດ້ຢູ່ວັດ ບຸນບໍ່ໄດ້ຢູ່ປ່າ ບຸນບໍ່ໄດ້ຢູ່ທາ ບຸນມັນຢູ່ໃຈນີ້. ສັງຄະທານບໍ່ໄດ້ຢູ່ທີ່ພະ ສັງຄະທານບໍ່ໄດ້ຢູ່ທີ່ເຄື່ອງ ສັງຄະທານມັນຢູ່ທີ່ໃຈນີ້ ເຫັນບໍ່? ສະນັ້ນຄັນໃຈເຈົ້ານ້ອມຫາສົງຢູ່ນີ້ນະ ເຈົ້າຈະເຮັດຢູ່ບ່ອນໃດເວລາໃດ ມັນກໍເປັນສັງຄະທານ. ເຈົ້າຈະເວົ້າອອກມາຫຼືບໍ່ເວົ້າອອກມາ ມັນກໍເປັນສັງຄະທານ ແມ່ນບໍ່? ບຸນມັນຢູ່ທີ່ໃຈຂອງພວກເຮົານີ້ເອງ. ເຮົາກໍເລີຍຢູ່ບ່ອນໃດເຮົາກໍເຮັດບຸນໄດ້ທັງໝົດ ອຸທິດສ່ວນກຸສົນເດ້. ອຸທິດສ່ວນກຸສົນຢູ່ບ່ອນໃດກໍອຸທິດໄດ້ທັງໝົດ ແຕ່ວ່າເຂົາຈະໄດ້ຮັບບໍ່ ມັນຢູ່ທີ່ເຂົາ. ຫາກເຂົາຢູ່ໃນຖານະເໝາະສົມ ໄປເກີດເປັນເພດ ໄດ້ອະນຸໂມທະນາ ເຂົາກໍໄດ້ຮັບ ກໍໄດ້ບໍລິໂພກ. ຄັນໄປເກີດເປັນສັດນະລົກ ເປັນສັດເດຍລະສານເປັນຕົ້ນ ກໍບໍ່ໄດ້ບໍລິໂພກໄປ ແມ່ນບໍ່? ບໍ່ແມ່ນແຕ່ເຮົາເຮັດເດ້ ຕ້ອງເຂົານຳ. ແຕ່ວ່າເລື່ອງບຸນນີ້ຢູ່ໃສກໍເຮັດໄດ້ທັງນັ້ນເນາະ. ເຮົາກໍເລີຍຕ້ອງເຮັດບຸນຢູ່ທຸກບ່ອນທຸກທີ່ ຕ້ອງຝຶກຄິດດີ ຝຶກເວົ້າດີ ຝຶກເຮັດດີຢູ່ຕະຫຼອດເວລາເລີຍ ແລ້ວກໍພະຍາຍາມຂົນຂວາຍໃນການເຮັດກຸສົນຄຸນງາມຄວາມດີ ໂດຍສະເພາະຜູ້ທີ່ເປັນເໝືອນໄມ້ໃກ້ຝັ່ງນີ້ນະ. ຮູ້ຈັກບໍ່ ໄມ້ໃກ້ຝັ່ງເປັນແນວໃດ? ຜົມເປັນສີ ຫາງຕາເລີ່ມເປັນຮອຍລົດໄຖ ແຂ້ວເລີ່ມລ່ອນລົງມາ ໜັງຕາເລີ່ມຢ່ອນ ໜັງຕາອີກເປັນຕົ້ນເລີ່ມຢ່ອນຍານແລ້ວນີ້ ສາຍຕາຟ້າຟາງແລ້ວ. ນີ້ເອີ້ນວ່າໄມ້ໃກ້ຝັ່ງ. ໄມ້ໃກ້ຝັ່ງນີ້ນະ ນ້ຳມັນກະເຊາະໄປເລື້ອຍແມ່ນບໍ່? ເຊາະເຂົ້າ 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 ເລີ່ມເຫັນຮາກຂ້າງໜຶ່ງແລ້ວເດ້. ເຫຼືອແຕ່ຂ້າງດຽວເດ້ນີ້ທີ່ຍັງຈ່ອງດິນໄວ້ຫັ້ນນະ. ບໍ່ດົນມັນຈະລົ້ມລົງແລ້ວເດ້. ເມື່ອມັນລົ້ມລົງແລ້ວ ມັນກໍຈະໄຫຼໄປໃນນ້ຳ ມັນຈະບໍ່ມີປະໂຫຍດແລ້ວເດ້. ຕອນທີ່ເຈົ້າຍັງເປັນເໝືອນໄມ້ທີ່ມັນຕັ້ງຢູ່ນີ້ນະ ໃຫ້ນົກໜູໄດ້ເຮັດຫ່ວງຮັງ ເປັນທີ່ເພິ່ງພາອາໄສຂອງນົກໜູຫັ້ນ ໃຫ້ຄົນໄດ້ມາຊົນຮົ່ມ ແມ່ນບໍ່? ອາດຕະມາວ່າພວກແມ່ໆທັງຫຼາຍນີ້ເປັນເໝືອນໄມ້ໃກ້ຝັ່ງນະ ແລະເຮັດຮົ່ມຂອງຕົວເອງໃຫ້ມີປະໂຫຍດທີ່ສຸດແມ້. ມັນຊິລົ້ມລົງນ້ຳແລ້ວໄດ໋ນີ້ນະ. ໃຫ້ຄົນໄດ້ມາຊົນຮົ່ມຫຼາຍທີ່ສຸດເລີຍ. ຄຳວ່າຊົນຮົ່ມກໍຄືໃຫ້ຄົນອື່ນໄດ້ອາໄສຕົວເອງນີ້ນະ, ເຮັດຄຸນງາມຄວາມດີໃຫ້ເຂົາໄດ້ເບົາໃຈ, ໄດ້ສະບາຍໃຈ, ໄດ້ຈະເລີນກຸສົນໄດ້, ໃຫ້ເຮັດວ່າຊັ້ນເນາະ. ບໍ່ດົນຕົ້ນໄມ້ຕົ້ນນີ້ກໍຕ້ອງໂງ່ຍລົງ ແລະມັນຈະໝົດປະໂຫຍດ. ຕ້ອງຟ້າວ. ອັນໃດທີ່ພໍຈະເປັນປະໂຫຍດ ເຮັດ ເຮັດໂລດ. ແຕ່ວ່າອຸບາຍໃນການເຮັດທີ່ມັນຈະເກີດຂຶ້ນໄດ້ ມັນຕ້ອງມີການຟັງແດ່ເນາະ ແລະຟັງເລື້ອຍໆພ້ອມເດ້. ຄັນເຮົາບໍ່ຟັງທຳເລື້ອຍໆນີ້ນະ ໃຈມັນຈະເສື່ອມຈາກກຸສົນເດ້. ພະພຸດທະເຈົ້າເລີຍຕັດໄວ້ໃນຄຳພີອັງຄຸດຕະລະນິກາຍ ສັດຕະກະນິບາດ ພະອົງບອກວ່າທຳເຈັດປະການນີ້ເປັນເຫດໃຫ້ອຸບາສົກນີ້ເສື່ອມ. ຈື່ເດີ ເຈັດປະການມີຫຍັງແດ່? ໜຶ່ງ ລະເລີຍການຢ້ຽມຢຽນພິກຂຸ ບໍ່ໝັ່ນເຂົ້າໄປຫາພະສົງອົງຄະເຈົ້າ. ສອງ ລະເລີຍການຟັງທຳ ບໍ່ໝັ່ນງ່ຽງຫູລົງຟັງທຳ. ສາມ ບໍ່ພະຍາຍາມສຶກສາໃນອະທິສິນສິກຂາ ບໍ່ພະຍາຍາມຈະເລີນສິນໃຫ້ເປັນບາດຖານແກ່ສະມາທິຍິ່ງໆຂຶ້ນໄປ. ສີ່ ບໍ່ຕັ້ງຄວາມເຫຼື້ອມໃສຢ່າງແຮງກ້າໄວ້ໃນພະເຖລະມັດຊິມະນະວະກະ ຄືບໍ່ຕັ້ງຄວາມເຫຼື້ອມໃສໄວ້ໃນພະສົງ. ຫ້າ ຕັ້ງຈິດຄິດຕຳໜິຕິຕຽນຟັງທຳ ໄປຟັງທຳຕັ້ງແຕ່ແງ່ເອົາໄວ້ ເບິ່ງດູ ຜູ້ເວົ້າຊິເວົ້າມາແບບໃດ ຜູ້ເວົ້ານີ້ ໂອ້ຍ ແນວນີ້ ຜູ້ເວົ້າມັນເປັນແນວນັ້ນ ເລື່ອງລາວເອົາມາເວົ້າແນວນີ້ແນວນັ້ນ ອັນນີ້ເອີ້ນວ່າຕຳໜິຕິຕຽນຟັງທຳ. ຫົກ ສະແຫວງຫາເຂດບຸນໃນພາຍນອກ. ເຈັດ ສະໜັບສະໜູນເຂດບຸນອັນມີໃນພາຍນອກນັ້ນກ່ອນ. ແບບນີ້ ເຫັນບໍ່ນີ້ ລະເລີຍການຟັງທຳນີ້ ຈິດໃຈຂອງເຮົານີ້ນະ ມັນຈະເປີດຊ່ອງໃຫ້ກັບກິເລດທັງຫຼາຍ, ຄວາມໂລບ, ຄວາມໂກດ, ຄວາມຫຼົງ ມັນຈະຄອບງຳ ແລະ ເປັນເຫດໃຫ້ພວກເຮົານີ້ຈະເລີນກຸສົນຍາກຂຶ້ນໄປ. ອັນຊັ້ນການຟັງທຳຈຶ່ງເປັນສິ່ງທີ່ສຳຄັນຫຼາຍ ແລະ ສຳຄັນທີ່ສຸດພ້ອມເດ້. ເພາະບໍ່ມີການຟັງ ຈ້າງກໍບໍ່ມານັ່ງຢູ່ນີ້ດອກເນາະ. ຄັນບໍ່ໄດ້ຍິນໄດ້ຟັງມາກ່ອນວ່າ ການໃຫ້ທານ, ຮັກສາສິນ, ຟັງທຳເປັນບຸນ, ເຮົາກໍບໍ່ມານັ່ງຢູ່ນີ້ດອກ. ຂ້ອຍກໍໄປພຸ້ນກ່ອນ ບ່ອນຂ້ອຍມ່ວນພຸ້ນກ່ອນ ໄດ້ເຕັ້ນພຸ້ນກ່ອນ ແມ່ນບໍ່? ແຕ່ຂ້ອຍມາແບບນີ້ສະແດງວ່າຂ້ອຍເຄີຍຟັງມາກ່ອນ. ຈະຟັງຈາກຄູບາອາຈານບໍ, ຈາກພໍ່ຈາກແມ່, ຈາກອ້າຍຈາກເອື້ອຍ, ຈາກເພື່ອນມິດສະຫາຍກໍຕາມແຕ່ ຄືຕ້ອງມີການຟັງມາກ່ອນ. ເມື່ອມີການຟັງມາແລ້ວ ກໍຈະເຮັດໃຫ້ຕົວເອງສາມາດຕັ້ງຕົນໄວ້ຊອບ. ເມື່ອຕັ້ງຕົນໄວ້ຊອບ ມັນກໍຈະເປັນປຸບເພກະຕະປຸນຍະຕາຂອງອະນາຄົດຕໍ່ໄປ. ສະນັ້ນເດີ ພະສຳມາສຳພຸດທະເຈົ້າຈຶ່ງຕັດສະຫຼຸບວ່າ ທະນັງ ທັນຍັງ ຍະໂສ ກິດຕິ ສຸຂັນ ເຈຕັງ ທິວັດຕະຕິ. ຊັບສົມບັດ, ເຂົ້າເປືອກ, ຍົດ, ກຽດ, ຄວາມສຸກ ຍ່ອມຫຼັ່ງໄຫຼພັ່ງພູໄປຫາບຸກຄົນຜູ້ມີທຳສີ່ປະການນີ້. ທຳສີ່ປະການນີ້ກໍຄືຜູ້ມີບຸນ, ມັນຍ່ອມຫຼັ່ງໄຫຼໄປຫາຜູ້ທີ່ມີບຸນເນາະ. ເຮົາຢາກໃຫ້ສິ່ງເຫຼົ່ານັ້ນຫຼັ່ງໄຫຼເຂົ້າໄປຫາເຮົາ, ປັດຈຸບັນກໍຕາມ, ອະນາຄົດກໍຕາມ, ເຮົາກໍຕ້ອງເລີ່ມຕັ້ງຕົນໄວ້ຊອບ, ເລີ່ມມີທຳສີ່ປະການນີ້ໃຫ້ໄດ້. ມື້ນີ້ແມ່ຊວນເພັງເພິ່ນກໍເລີຍພາພວກເຮົາມາເຮັດທຳເຫຼົ່ານີ້. ເອົາແລະ, ຂ້ອຍອາດຈະບໍ່ໄດ້ເຮັດບຸນໃນການກ່ອນ ຫຼືວ່າບໍ່ເຮັດກໍຕາມ, ແຕ່ຕ້ອງມີແດ່ຈັກໜ້ອຍ ແລ້ວຂ້ອຍຈຶ່ງຄ່ອຍມີໂອກາດມານັ່ງຢູ່ບ່ອນນີ້ນະ. ຂ້ອຍກໍເລີຍຕ້ອງໄດ້ພະຍາຍາມຕັ້ງຕົນໄວ້ຊອບ. ແຕ່ຕອນນີ້ເຮົາໄດ້ບ່ອນເໝາະສົມເນາະ, ໄດ້ບ່ອນເໝາະສົມບໍ່ເນີ້ຍ? ໄດ້ບ່ອນເໝາະສົມແລ້ວ, ເພາະມີການເຮັດບຸນເຮັດກຸສົນ, ເອີ້ນວ່າຢູ່ໃນບ່ອນສົມຄວນ. ໄດ້ກັນລະຍານະມິດບໍ່? ເອົ້າ, ທຸກຄົນກໍມີແຕ່ຂົນຂວາຍໃຫ້ການເຮັດກຸສົນຄຸນງາມຄວາມດີແມ່ນບໍ່? ຍັງແຕ່ຕົວທີສາມ ຄືເຮົາເອງຕ້ອງເຮັດມັນ, ຄືຕັ້ງຕົນໄວ້ຊອບ, ຕົນເອງຕ້ອງເຮັດເອງເນາະ. ເອົາລະເນາະ, ມື້ນີ້ກໍເວົ້າມາຍາວພໍສົມຄວນ, ກໍຄົງຈະບໍ່ໄດ້ໃຊ້ເວລາຫຍັງຫຼວງຫຼາຍ. ເຫັນເຈົ້າພາບເພິ່ນບອກວ່າ ຈະມີການສົນທະນາທຳຕໍ່ບໍ ໃນຊ່ວງສັນພັດຕາຫານແລ້ວເນາະ, ກໍຈະມີການສົນທະນາທຳ. ຖ້າຟັງແຕ່ອາຈານເວົ້າ ກໍຈະໄດ້ຮັບຂໍ້ມູນແຕ່ໂດຍສ່ວນດຽວ. ຖ້າຫາກວ່າມີຂໍ້ສົງໄສ ກໍຈະໄດ້ມາຮ່ວມສົນທະນາກັນໃນພາກບ່າຍ. ເອົາລະເນາະ, ມື້ນີ້ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອິນຕອງ ອຸດົມ ແລ້ວກໍແມ່ສຸວັນເພັງ ພູພານຸວົງ ພ້ອມດ້ວຍລູກເຕົ້າຫຼານເຫຼນ ເພື່ອນມິດສະຫາຍ ທຸກຄົນທຸກທ່ານ ທີ່ໄດ້ມາຮ່ວມກັນຈະເລີນກຸສົນ, ມີການໄຫວ້ພະຮັບສິນ, ບູຊາພະລັດຕະນະໄຕ, ການຟັງທຳໃນຄັ້ງນີ້. ຂໍໃຫ້ກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງມີແຕ່ຄວາມສຸກ, ປາສະຈາກທຸກທັງປວງ. ເກີດມາຊາດໃດໆ ກໍຂໍໃຫ້ໄດ້ເກີດໃນປະເທດອັນສົມຄວນ, ໄດ້ພົບພໍ້ກັນລະຍານະມິດ, ໄດ້ພາກັນຕັ້ງຕົນໄວ້ຊອບ ແລະ ສຸດທ້າຍແລ້ວກໍຂໍໃຫ້ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.